ເພຍວັດ ທີ່ໄດ້ເມດຕາ ໂດຍສະເພາະແມ່ນທາງດ້ານສະຖານທີ່ໃນການເສວະນາທຳໃນມື້ນີ້ ແລ້ວກໍກິດຈະກຳຕ່າງໆເນາະ ທີ່ຈະໄດ້ມີໃນມື້ນີ້. ໃນພາກແລງກໍຈະມີກິດຈະກຳໄຫວ້ພະສວດມົນປະຕິບັດທຳຢູ່ໃນພັດທະສີມານີ້ ທາງອາຈານນິລັນດອນ ພ້ອມດ້ວຍທາງຄຸນກະມົນຄະນະສົງ ມາໃຫ້ທຳມະໃນພາກແລງອີກ ເປັນຄວາມຕັ້ງໃຈຂອງທາງພະອາຈານນິລັນດອນ ວັງກອນວິໄລ ຄະນະກຳມະການ ກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ກໍໄດ້ມີກິດຈະກຳນີ້ເກີດຂຶ້ນເນາະ ຫຼາຍຢ່າງທີ່ເພິ່ນຢາກຈັດເພື່ອໃຫ້ທາງໂຍມມານດາບິດາ ກໍຄືທາງພໍ່ ດຣ. ໂບທອນ ວັງກອນວິໄລ ແລ້ວກໍທາງໂຍມແມ່ຂອງເພິ່ນ ເຊິ່ງຢູ່ບ້ານເພຍວັດນີ້ເນາະ ເພື່ອເປັນໂອກາດອັນດີ ໃຫ້ມີກິດຈະກຳນີ້ເກີດຂຶ້ນໃນການຖວາຍພະໄຕປິດົກ. ນອກເໜືອຈາກນັ້ນກໍຈະເປັນການຟັງເສວະນາທຳເນາະ ຟັງເສວະນາທຳໃນຫົວຂໍ້ທຳມະກັບການຮັກສາໂລກເນາະ. ເພາະສະນັ້ນ ມື້ນີ້ກໍມີທັງຄູບາອາຈານຫຼາຍອົງທີ່ໄດ້ເມດຕາມາຮ່ວມ ໂດຍສະເພາະແມ່ນທາງຝ່າຍຂອງທາງຄະນະສົງເມືອງສີສັດຕະນາກ ກໍມີທາງພະອາຈານນັກຄະເນດ ສຸກທະວິໄລ ເຊິ່ງເປັນຄະນະປະຈຳ ອພສ ເມືອງສີສັດຕະນາກ ທັງເປັນຮອງປະທານ ອພສ ເມືອງສີສັດຕະນາກ ແລ້ວກໍຮັບຜິດຊອບເປັນຫົວໜ້າກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານເມືອງສີສັດຕະນາກ ກໍໄດ້ເມດຕາມາຮ່ວມ ແລະ ພະອາຈານສີທາດ ສິງປະທຸມ ຄະນະປະຈຳ ອພສ ເມືອງສີສັດຕະນາກ ທັງເປັນຫົວໜ້າຫ້ອງການ ອພສ ເມືອງສີສັດຕະນາກ ກໍໄດ້ເມດຕາມາຮ່ວມ. ແລ້ວກໍມີທາງຄະນະອົງທີ່ຈະໄດ້ມາເສວະນາທຳ ຫຼືວ່າທາງພະວິທະຍາກອນທີ່ຈະໄດ້ມາໃຫ້ຄວາມຮູ້ແກ່ເຮົາທ່ານທັງຫຼາຍໃນມື້ນີ້ ກໍມີທາງພະອາຈານໄຊຍະເດດ ວົງໂສພາ ເຊິ່ງເປັນກຳມະການສູນກາງ ອພສ ທັງເປັນຄະນະຫ້ອງການສູນກາງ ອພສ ແລະ ເປັນຄູປະຈຳວິທະຍາໄລສົງອົງຕື້ເນາະ ຄູສອນປະຈຳວິທະຍາໄລສົງອົງຕື້ ທີ່ຈະໄດ້ມາເປັນວິທະຍາກອນໃນການເສວະນາທຳໃນມື້ນີ້ ອົງທີໜຶ່ງເນາະ. ຂໍສຽງສາທຸການໃຫ້ທາງພະວິທະຍາກອນໄດ້ເດີ ສາທຸ. ອົງທີສອງ ພະອາຈານມະຫາວຽງສັກ ເດດສີສະຫວັດ ເຊິ່ງເປັນຮອງຫົວໜ້າຄະນະກຳມະຖານຂອງກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ທັງເປັນອົງທີ່ຈັດທຳ ແລະ ກວດແກ້ພະໄຕປິດົກທີ່ເຮົາເຫັນໃໝ່ໆ ທີ່ເຮົາໄດ້ຖວາຍໄປເມື່ອກີ້ນີ້ ພະອາຈານກໍໜຶ່ງໃນນັ້ນທີ່ໄດ້ເປັນອົງທີ່ກວດແກ້ພະໄຕປິດົກທັງພາສາບາລີ ແລະ ພາສາລາວເນາະ ແລ້ວກໍຍັງເປັນຄະນະປະຈຳ ອພສ ນະຄອນຫຼວງວຽງຈັນ ທີ່ແຕ່ງຕັ້ງໃໝ່ໆນີ້ເນາະ. ອັນນີ້ເປັນອົງທີສອງທີ່ຈະໄດ້ມາເປັນອົງເສວະນາທຳຮ່ວມກັບທາງພະອາຈານໄຊຍະເດດ. ຂໍສຽງສາທຸການໃຫ້ພະອາຈານແດ່ ສາທຸ. ແລ້ວກໍທາງຝ່າຍບ້ານເມືອງເນາະ ກໍມີທາງທ່ານບຸນສົມ ລຳໂຂງ ປະທານແນວລາວສ້າງຊາດເມືອງສີສັດຕະນາກ ກໍໄດ້ໃຫ້ກຽດເຂົ້າຮ່ວມ ສາທຸ. ແລ້ວກໍມີທາງເຈົ້າພາບເຈົ້າສັດທາ ດັ່ງທີ່ໄດ້ເວົ້າໄປ ກໍຄືທາງພໍ່ ດຣ. ພູທອນ ວັງກອນວິໄລເນາະ ພ້ອມດ້ວຍທາງຄອບຄົວລູກຫຼານ ຍາດຕິພີ່ນ້ອງ ກໍໄດ້ໃຫ້ກຽດເຂົ້າຮ່ວມ ສາທຸ. ທ່ານສາດສະດາຈານປະລິນຍາເອກ ໄມຟອງ ທາງອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ ແລ້ວກໍໄດ້ໃຫ້ກຽດເຂົ້າຮ່ວມ ສາທຸ. ພ້ອມດ້ວຍທາງຄະນະອອກຕົນຍາດໂຍມທຸກຄົນທຸກທ່ານເນາະ ໄດ້ໃຫ້ກຽດເຂົ້າຮ່ວມ. ຂໍສຽງສາທຸການອີກເທື່ອໜຶ່ງ ສາທຸ. ລຳດັບຕໍ່ໄປ ເພື່ອຈະໄດ້ເຂົ້າສູ່ໃນການຟັງເສວະນາທຳ, ລຳດັບນີ້ຂໍນິມົນພະອາຈານທັງສອງໄດ້ຂຶ້ນສູ່ທຳມາດ ເພື່ອຈະໄດ້ປຸດສາວິສັດສະນາໃນການໃຫ້ທຳມະເປັນການເສວະນາທຳໃນຫົວຂໍ້ ທຳມະກັບການຮັກສາໂລກເນາະ, ທຳມະກັບການຮັກສາໂລກ, ໂດຍສະເພາະແມ່ນໃນມຸມມອງຂອງໃນທາງພະພຸດທະສາສະໜານີ້ ເພິ່ນມີຂໍ້ທຳຂໍ້ໃດທີ່ສາມາດຈະລິງກັບທາງໂລກ ຫຼື ໃຫ້ທາງໂລກນີ້ໄດ້ເຂົ້າໃຈ, ໂດຍສະເພາະແມ່ນຫົວຂໍ້ນີ້ ເຊິ່ງກົງກັບທາງຄະນະນັກສຶກສາຈາກມະຫາວິທະຍາໄລວິທະຍາສາດສຸຂະພາບເນາະ ທີ່ຈະໄດ້ມາຟັງ. ເຮົາໄດ້ຮຽນທາງໂລກມາເຕັມທີ່, ມື້ນີ້ນີ້ເຮົາໄດ້ທາງທຳເພີ່ມເຕີມອີກ, ຖືວ່າເຮົາຈະໄດ້ຍອດຂອງຄວາມຮູ້ເດີ, ເຮົາໄດ້ພູມໃຈເນາະ. ເພາະສະນັ້ນ ຕອນນີ້ທາງພະອາຈານທັງສອງໄດ້ຂຶ້ນສູ່ອາດສົງເປັນທີ່ຮຽບຮ້ອຍເນາະ, ໄດ້ທາງຄະນະໄດ້ກຽມໄມເນາະ ເປັນສອງໄມທີ່ຈະໄດ້ໃຫ້ທາງພະອາຈານທັງ ທັງສອງໄດ້ເລີ່ມໃນການປຸດສາວິສາສະໜາ ເປັນການຖາມຕອບກັນ ແລ້ວກໍມີການເສວະນາກັນເປັນລຳດັບຕໍ່ໄປເລີຍເນາະ. ເຮົາຈະໃຊ້ເວລາຢູ່ປະມານ 30 ກວ່ານາທີເນາະ. ນອກເໜືອຈາກນັ້ນກໍຈະມີການເປີດໂອກາດໃຫ້ທາງຜູ້ທີ່ເຂົ້າມາຮ່ວມນີ້ໄດ້ຖາມ. ທ່ານໃດທີ່ມີຄຳຖາມ ຈະຖາມແບບສົດໃສ່ໄມກໍໄດ້ ຫຼືເຮົາຈະຂຽນເປັນຄຳຖາມກໍໄດ້ເດີ້ ໄດ້ກະກຽມໄວ້ເນາະ ອັນນີ້ເນາະ. ເອົາ ຕອນນີ້ກໍທາງພະອາຈານທັງສອງພ້ອມແລ້ວເນາະ ຂໍນິມົນທາງພະອາຈານທັງສອງໄດ້ປຸດສາວິສາສະໜາເປັນລຳດັບຕໍ່ໄປເນາະ. ເລີ່ມທາງພະອາຈານມະຫາວຽງສັກກ່ອນກໍໄດ້ເນາະ ໄດ້ເກີ່ນໃນເບື້ອງຕົ້ນ ແລ້ວກໍໄດ້ມີການເສວະນາທຳກັນເປັນລຳດັບຕໍ່ໄປເລີຍ. ຂໍຂາບນິມົນດ້ວຍຄວາມເຄົາລົບຢ່າງສູງ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍນ້ອມຖວາຍຄວາມເຄົາລົບພະອາຈານໃຫຍ່ສອນ ນິນແກ້ວນາມ ປະທານອົງການພຸດທະສາສະໜາສຳພັນເມືອງສີສັດຕະນາກ ດ້ວຍຄວາມເຄົາລົບຢ່າງສູງ. ຖວາຍຄວາມເຄົາລົບພະອາຈານ ປທ ພະອາຈານ ປທ ໄຊຍະເດດ ພະອາຈານ ປທ ໄຊຍະເດດ ວົງໂສພາ, ພະອາຈານ ປທ ພັນທອງ ພົມວິໄຊ, ພະເຖລານຸເຖລະ ຄະນະສົງທຸກອົງ. ຂໍຈະເລີນພອນທ່ານປະທານແນວລາວສ້າງຊາດເມືອງສີສັດຕະນາກ ພ້ອມດ້ວຍອົງການຈັດຕັ້ງ ອຳນາດການປົກຄອງ ຕະຫຼອດເຖິງອອກຕົນຍາດໂຍມ ແລະ ນັກຮຽນນັກສຶກສາທຸກທ່ານທຸກຄົນ ທີ່ໄດ້ມາຮ່ວມໃນການຟັງເສວະນາທຳມະ ກ່ຽວກັບການຮັກສາໂລກ, ກ່ຽວກັບການຮັກສາໂລກ. ກະຕໍ່ໄປກະນິມົນທ່ານພະອາຈານໄຊຍະເດດ ວົງໂສພາ ໄດ້ແນະນຳຕົວກ່ອນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ. ຂໍຖວາຍຄວາມເຄົາລົບມາຍັງພະອາຈານໃຫຍ່ ສອນນິນ ແກ້ວນາມ ປະທານ ອພສ ເມືອງສີສັດຕະນາກ ພ້ອມດ້ວຍເປັນເຈົ້າອະທິການວັດເພຍວັດແຫ່ງນີ້. ຂໍຖວາຍຄວາມເຄົາລົບມາຍັງພະອາຈານໃຫຍ່ ປທ ມະຫາວຽງສັກ ເດດສີວັດ ສີສະຫວັດ ພ້ອມດ້ວຍຄູບາອາຈານທຸກອົງທີ່ເຂົ້າຮ່ວມ. ຈະເລີນພອນມາຍັງທ່ານ ດອກເຕີ ພູທອນ ວັງກອນວິໄລ, ທ່ານ ບຸນສົມ ລຳໂຂງ ປະທານແນວລາວສ້າງຊາດເມືອງສີສັດຕະນາກ. ແລ້ວກໍຂໍຈະເລີນພອນມາຍັງສາດສະດາຈານປະລິນຍາເອກ ໄມຟອງ ອະທິການບໍດີມະຫາວິທະຍາໄລວິທະຍາສາດສຸຂະພາບ ແລ້ວກໍຈະເລີນພອນມາຍັງຜູ້ອຳນວຍການໂຮງຮຽນປັນຍາທິບ ຕະຫຼອດຮອດອອກຕົນຍາດໂຍມທຸກທ່ານ, ສະແດງຄວາມຮັກແພງມາຍັງພວກນ້ອງນັກຮຽນທັງຫຼາຍ. ມື້ນີ້ຖືວ່າເປັນໂອກາດດີທີ່ທາງອາຈານນິລັນດອນເພິ່ນໄດ້ຈັດພິທີການອັນສຳຄັນເພື່ອສະຫຼອງວັນອາຍຸວັດທະນະມົງຄຸນຂອງເພິ່ນ. ອາດຕະມາຖືວ່າເປັນກຽດຢ່າງຍິ່ງທີ່ໄດ້ຖືກນິມົນມາຮ່ວມສົນທະນາກັບພະອາຈານມະຫາວຽງສັກ. ຖືໄດ້ວ່າເຫດການນີ້ເປັນເຫດການທີ່ສຳຄັນທີ່ຫາຍາກ ເພາະວ່າວັນເກີດສ່ວນໃຫຍ່ຄົນຈະສະຫຼອງມ່ວນຊື່ນແບບໂລກໆ, ແຕ່ວ່ານີ້ອາຈານນິລັນດອນເພິ່ນໄດ້ຈັດພິເສດເພື່ອ ພື່ອສະແດງເຖິງຄວາມຮູ້ບຸນຄຸນແກ່ບິດາມານດາຂອງເພິ່ນ ແລະ ເພິ່ນກໍເປັນພະສົງທີ່ຍັງໂຊກດີຢູ່ ທີ່ຍັງມີພໍ່ມີແມ່ຢູ່ ໃຫ້ຊື່ນຊົມ ໃຫ້ຍິນດີ ໃຫ້ອະນຸໂມທະນາໃນເຫດການນີ້. ເປັນເຫດການທີ່ສຳຄັນ ທີ່ວ່າມີການຖວາຍພະໄຕປິດົກພ້ອມໆກັນ. ພ້ອມກັນນີ້ກໍໄດ້ຈັດພິທີພິເສດທີ່ບໍ່ເປັນພຽງແຕ່ຖວາຍພະໄຕປິດົກ, ແຕ່ຍັງມີການສົນທະນາເພື່ອໃຫ້ເກີດຄວາມເຂົ້າໃຈໃນຫຼັກທຳຄຳສອນທີ່ກ່ຽວຂ້ອງກັບຫົວຂໍ້ທີ່ເພິ່ນຈະເພາະເຈາະຈົງໃຫ້ກ່າວເຖິງ ເພື່ອເຜີຍແຜ່ ຫຼືວ່າແບ່ງປັນໃຫ້ແກ່ພວກນ້ອງນັກຮຽນທັງຫຼາຍທີ່ກຳລັງສຶກສາຢູ່ໃນສາຂາວິຊາທີ່ກ່ຽວຂ້ອງ. ກໍຂໍຈະເລີນພອນ. ສາທຸ. ຖືວ່າມື້ນີ້ໄດ້ມາເສວະນາກັບພະອາຈານໄຊຍະເດດ ວົງໂສພາ ເລື່ອງການທຳມະກ່ຽວກັບການຮັກສາໂລກ. ບາງທ່ານບາງຄົນຄົງຈະຮູ້ແຕ່ໂລກດຽວ. ໂລກໂຕນີ້ເປັນໂລກ ລໍ ເດດາ ຖືວ່າໂລກ ໂລຄະ ໂລຄະແປວ່າໂລກ ໂລກພະຍາດ ບໍ່ແມ່ນໂລກວົງກົມ ຖືວ່າເປັນໂລກພະຍາດ. ແຕ່ວ່າເຮົາຮູ້ກັນໄດ້ແຕ່ສະເພາະໂລກພະຍາດ ໂດຍສະເພາະທາງໝໍທາງແພດຈະຮູ້ແຕ່ໂລກນັ້ນ ພະອາຈານໄຊຍະເດດ ແຕ່ໂລກອື່ນນີ້ອາດຈະຍັງບໍ່ທັນຮູ້. ເພາະສະນັ້ນ ອາຈານທີ່ບົ່ງບອກໂລກແທ້ໆ ກໍຄືຢູ່ຕໍ່ໜ້າຂອງພວກເຮົາ ນັ້ນກໍຄືພະໄຕປິດົກ. ພະໄຕປິດົກທີ່ພະພຸດທະເຈົ້າໄດ້ສະແດງທຳຕະຫຼອດ 45 ພັນສາ. ນີ້ຄືຢາທີ່ປົວໂລກ ໂລກທາງວິນຍານ ແລະກະໂລກພະຍາດ. ເພາະສະນັ້ນ ໂລກນີ້ນະ ພະອາຈານ ມີຢູ່ທີ່ອົງສົມເດັດພະສຳມາສຳພຸດທະເຈົ້າບອກວ່າ ຕັດວ່າໂລກນີ້ມີຢູ່ສອງຢ່າງ. ແຕ່ວ່າຄົນເຮົາທ່ານທັງຫຼາຍນັ້ນຈັກແຕ່ໂລກຢ່າງດຽວ ນັ້ນກໍຄືໂລກທາງກາຍ, ໂລກຄວາມເຈັບປວດ, ໂລກຄວາມແກ່, ໂລກຄວາມໄຂ້, ໂລກຄວາມຊະລາ, ໂລກພະຍາດຕ່າງໆ ເຮົາຈະຮູ້ກັນຢ່າງນັ້ນ. ແຕ່ວ່າໂລກອີກຢ່າງໜຶ່ງນີ້ ເພິ່ນເອີ້ນວ່າໂລກທາງໃຈ. ໂລກທາງໃຈນີ້ເຮົາຈະບໍ່ທັນຮູ້ກັນປານໃດ. ໂລກທາງກາຍນີ້ ຈຸດຈົບຢູ່ໃສ? ຈຸດຈົບຢູ່ທີ່ເຕົາຫຼໍ່, ຢູ່ທີ່ເຕົາເຜົາສົບ. ຄັນປົວບໍ່ດີ ກະຈຸດຈົບຢູ່ບ່ອນຫັ້ນ, ຄັນປົວດີປົວຫາຍ ແຕ່ສຸດທ້າຍກະຕ້ອງໄປບ່ອນຫັ້ນ. ແມ່ນບໍ່? ສຸດທ້າຍກໍຕ້ອງໄປບ່ອນຫັ້ນ ຈຸດຂອງມັນ ພະອາຈານ. ນີ້ຄືໂລກທາງກາຍ ຈະປົວດີສ່ຳໃດກໍຕາມ. ເພິ່ນເອີ້ນວ່າສັດໂລກນີ້ນະ ເກີດຂຶ້ນມາໃນໂລກນີ້ ທີ່ເພິ່ນຕັດໄວ້ໃນ ມີໃນພະສູດຂອງພະອາຈານ ມີໃນພະສູດສູດໜຶ່ງ ເພິ່ນເອີ້ນວ່າໂລຄະສູດ. ໂລຄະແປວ່າໂລກ. ມີຢູ່ໃນພະສູດໃນພະໄຕປິດົກເຫຼັ້ມທີ 25 ອັງຄຸດຕະລະນິກາຍ ຈະຕຸກກະນິບາດ ທີ່ເພິ່ນຕັດວ່າໂລຄະສູດ. ໂລກມີສອງຢ່າງທີ່ເພິ່ນຕັດໄວ້. ໂລກອັນໜຶ່ງຄືໂລກທາງກາຍ ປົວບໍ່ເຊົາກໍແມ່ນໄປເຕົາຫຼໍ່. ໂລກອັນທີສອງນີ້ ບໍ່ຈົບຢູ່ທີ່ເຕົາຫຼໍ່, ບໍ່ໄດ້ຈົບຢູ່ທີ່ເຕົາເຜົາ. ເຖິງວ່າຮ່າງກາຍຖືກເຜົາໄປ ແຕ່ກໍຍັງເປັນໂລກຢູ່ຄືເກົ່າ. ໂລກຫຍັງ? ໂລພະ ໂທສະ ໂມຫະ. ໂລກສາມຢ່າງນີ້ນະ ເກີດຂຶ້ນມາແລ້ວກໍຕ້ອງຍັງມີອີກ. ເກີດຂຶ້ນມາແລ້ວກໍຕ້ອງຍັງມີອີກ. ຕອນຍັງເປັນຄົນນີ້ ເຮົາອາດມີອາຍຸຄົນທີ່ບໍ່ມີໂລກ 1 ປີ 2 ປີ 3 ປີ 4 ປີ 5 ປີ 10 ປີ 30 ປີ 40 ປີ 50 ປີ 100 ປີ. ບາງຄົນອາດຈະບໍ່ເຄີຍມີໂລກເລີຍ ໂລກທາງກາຍ ແຕ່ວ່າໂລກທາງໃຈມີ. ເພິ່ນຈະວ່າໃຫ້ມີຢາ ຢາທຳມະຮັກສາໂລກ. ນີ້ກໍຄືເກີ່ນໃຫ້ຟັງວ່າ ໂລກມີສອງຢ່າງ, ໂລກທາງກາຍ ແລະກໍໂລກທາງໃຈ. ໂລກທາງກາຍສຸດທ້າຍຢູ່ທີ່ເຕົາເຜົາ, ໂລກທາງໃຈຫາຍຂາດຢູ່ທີ່ເປັນພະອະລະຫັນ, ນັບຕັ້ງແຕ່ໂສດາ ສະກິທາຄາ ອະນາຄາ ແຕ່ໄປຈົບຢູ່ທີ່ພະອະລະຫັນ. ພະອະລະຫັນຕັດໂລກທັງໝົດໄດ້, ບໍ່ມີການກັບມາອີກ. ພະອາຈານ ນິມົນພະອາຈານອະທິບາຍເຕັມເຂົາໜ້ອຍ. ຍັງໂຊກດີ, ພວກເຮົາຍັງໂຊກດີທີ່ວ່າເວລາອາຈານເພິ່ນເວົ້າ ເພິ່ນຈື່ພະໄຕປິດົກ, ເພິ່ນຈື່ວ່າຢູ່ເຫຼັ້ມໃດ. ໂອ້ ໂຊກດີເລີຍ. ຄັນຂ້ານ້ອຍນີ້ບໍ່ຈື່ເລີຍ ຂ້ານ້ອຍນີ້, ແຕ່ວ່າເພິ່ນເຮັດໜ້າທີ່ໃນການຮິບໂຮມພະໄຕປິດົກ, ເພິ່ນຢູ່ໃນຄະນະກຳມະການ. ສະນັ້ນສິ່ງທີ່ເພິ່ນກ່າວຖືວ່າເປັນການສະໜັບສະໜູນວ່າຢູ່ໃນພະໄຕປິດົກມີເລື່ອງແບບນີ້ເນາະ. ເພິ່ນກໍໄດ້ກ່າວເອົາໄວ້ວ່າແນວນັ້ນ. ຂ້ານ້ອຍກໍເຫັນດີນຳອາຈານທີ່ວ່າ ໂລກທາງກາຍສຸດທ້າຍໄປຢູ່ທີ່ເຕົາເຜົາ, ສ່ວນໂລກທາງໃຈເດ້ບາດນີ້ ບໍ່ຈົບ. ບາງກີ້ອາຈານເພິ່ນເວົ້າວ່າໂລກທາງໃຈມັນເປັນອີກເລື່ອງໜຶ່ງ. ຂ້ານ້ອຍຂໍເສີມວ່າ ອັນທີ່ມັນບໍ່ຈົບຢູ່ທີ່ເຕົາເຜົາ ເພາະວ່າພຸດທະສາສະໜາເຮົາບໍ່ໄດ້ເວົ້າເລື່ອງສະເພາະວ່າອັນໂລກທາງໃຈນີ້ ເວລາເຮົາເອົາໄປໄວ້ເຕົາເຜົາແລ້ວ ໄປກັບຮ່າງກາຍ ມັນຊິຈົບບໍ່ຈົບ. ຕາບໃດທີ່ເຮົາຍັງມີກິເລດຢູ່ ວັດຕະສົງສານກໍຍັງຍືດຍາວຍາວໄກ. ມັນຍັງໄປເກີດຢູ່ ທ່ຽວວຽນຕາຍວຽນເກີດຢູ່ເປັນຊັ້ນ ເພິ່ນວ່າຈັ່ງຊັ້ນເດ້. ເພິ່ນຈຶ່ງມີເລື່ອງຂອງວ່າ ວິທີທີ່ຈະເອົາຊະນະໂລກທາງໃຈນີ້ ມັນຍິ່ງໃຫຍ່ໄປກວ່ານັ້ນ. ມັນຈະກໍ່ໃຫ້ເກີດການວຽນວ່າຍຕາຍເກີດຢູ່ບໍ່ໄດ້. ເມື່ອກິເລດບໍ່ໝົດ ດຽວກໍໄປເກີດຊາດນັ້ນຊາດນີ້ ຕໍ່ໆໄປຫຼາຍໆຊາດ. ພຸດທະເຈົ້າຈຶ່ງມີວິທີເອົາຊະນະໂລກທາງໃຈ ເອົາຊະນະຄວາມໂລບ ຄວາມໂກດ ຄວາມຫຼົງ ເຫຼົ່ານີ້ເປັນຕົ້ນ. ຊິເອົາຊະນະແບບໃດບາດນີ້? ກໍຄືຝຶກຝົນ ຝຶກຝົນຈະເລີນຈິດຕະພາວະນາ ເພື່ອເອົາຊະນະໂລກທາງໃຈອັນນີ້. ເລີ່ມຈາກພີ້ນະ ເລີ່ມຈາກເອົາຊະນະໂລກທິດຖີພີ້ກ່ອນ, ເອົາຊະນະໂລກທິດຖີ, ເອົາຊະນະໂລກອັນນ່າ ບໍ່ຢາກຮັກສາສິນພີ້ກ່ອນ. ໂລກຕາມໃຈຕົວເອງ ຕາມໃຈກິເລດ. ໂລກຕາມໃຈກິເລດເປັນຈັ່ງໃດ? ບໍ່ຢາກເຮັດຫຍັງກໍບໍ່ເຮັດ, ສິນຫ້ານີ້ກໍບໍ່ສົນ ເປັນໂລກຢ່າງໜຶ່ງເດ້. ສິນຫ້າບໍ່ສົນ, ຜູ້ໃດວ່າຈັ່ງໃດກໍຢ່າ ຂ້ອຍເຮັດຕາມໃຈຂ້ອຍ ນີ້ກໍເປັນໂລກຢ່າງໜຶ່ງ. ອັນນີ້ເປັນໂລກທາງໃຈເຂົາເອີ້ນ. ແຕ່ໂລກທາງໃຈນີ້ ບາງທີນີ້ ຄັນຮັກສາບໍ່ດີນີ້ ມັນກໍນັ່ງຢູ່ຊື່ໆ ມັນກໍແນມເບິ່ງໃບໄມ້ປິວແວ່ງໆ ກໍຍິ້ມຢູ່ຜູ້ດຽວໄດ້ບາງທີ. ນັ່ງຢູ່ຄົນດຽວກໍເວົ້າຢູ່ມິວໆໆ ກໍມີ. ອັນນີ້ເຂົາເອີ້ນໂລກທາງໃຈ. ຢູ່ນຳຫຼາຍໆຄົນ ແຕ່ກໍເຮັດຊົງລົງເສັງເລງ. ອັນນີ້ກໍໂລກທາງໃຈ. ເປັນໂລກຂາດສະຕິ. ຕົວນີ້ນີ້ສຳຄັນ ສຳຄັນ. ບາງທີນີ້ຮ່າງກາຍ ໜ້າຕາຫຼໍ່ເຫຼົາເອົາການ ແນມເບິ່ງ ໂອ້ ຄືຫຼໍ່ແທ້ ໄປເບິ່ງ ມັນໂດດແນມເບິ່ງໃບໄມ້ປິວແວ່ງໆຢູ່ກໍມີ. ອັນນີ້ເຂົາເອີ້ນວ່າໂລກທາງໃຈ. ແຕ່ວ່າອັນນີ້ນີ້ ແນມເຫັນລັກສະນະແບບນີ້ກໍຢາກປົວຍາກແດ່ໜ້ອຍໜຶ່ງ ເພາະວ່າມັນຜິດປົກກະຕິແລ້ວ. ແຕ່ກ່ອນທີ່ຈະໄປເຖິງຈຸດນັ້ນນະ ໃຫ້ເຮົາຮັກສາຄວາມປົກກະຕິ. ເວລາມີຄວາມໂລບໃນລະດັບນີ້ ຄວນຈະສັງເກດຈັ່ງໃດ? ເວລາມີຄວາມຫຼົງໃນລະດັບນີ້ ຄວນຈະສັງເກດຈັ່ງໃດ? ເວລາມີຄວາມໂກດຢູ່ໃນລະດັບນີ້ ຢາກຮ້າຍໃນລະດັບນີ້ ຄວນຈະຮັກສາຈັ່ງໃດ? ພະພຸດທະເຈົ້າສອນໄວ້ເບິດເນາະ. ເພິ່ນຈະບອກໄວ້ເບິດຢູ່ໃນຄຳສອນຂອງພະພຸດທະເຈົ້າ. ແລະເພິ່ນກໍໃຫ້ຄວາມສຳຄັນວ່າ ບຸກຄົນໃດທີ່ບໍ່ມີໂລກນະ ໂລຄະ ເປັນຜູ້ທີ່ມີລາບອັນປະເສີດ. ເພິ່ນວ່າຈັ່ງຊັ້ນ ຜູ້ບໍ່ມີໂລກເປັນລາບອັນປະເສີດ. ເພິ່ນວ່າ ອະໂລຄະຍາ ປະລະມາ ລາພາ ການບໍ່ມີໂລກພະຍາດບຽດບຽນເປັນລາບອັນປະເສີດ. ຄວາມໝາຍຂອງເພິ່ນນີ້ກວ້າງໄປໄກກວ່ານັ້ນ ບໍ່ແມ່ນພຽງຕັ້ງແຕ່ໂລກທີ່ເປັນຮ່າງກາຍ ລວມໄປເຖິງໂລກທາງຈິດໃຈພ້ອມ. ເມື່ອເຮົາບໍ່ມີໂລກທາງກາຍ ກໍຖືວ່າເຮົາທຳມາຫາກິນສະດວກສະບາຍ ຢູ່ສະດວກສະບາຍ ແຕ່ວ່າຖ້າບໍ່ມີໂລກທາງໃຈອີກ ກໍແຮ່ງປະເສີດນະ ເປັນຜູ້ປົກກະຕິ. ຂ້ານ້ອຍຄິດວ່າສິ່ງທີ່ພະອາຈານເພິ່ນເວົ້າມາ ຖືວ່າແມ່ນນະ ແມ່ນ. ແລະເພິ່ນຢັ້ງຢືນຈາກພະໄຕປິດົກເຫຼັ້ມທີ 25 ຈັກໜ້າທີເທົ່າໃດເນາະ ຂ້ານ້ອຍລືມແດ່. ນິມົນອາຈານກ່າວຕໍ່ເພື່ອຢືນຢັນໃນຄວາມສຳຄັນຂອງເລື່ອງທີ່ພະພຸດທະເຈົ້າສອນໃນເລື່ອງນີ້ເນາະ. ຂໍນິມົນຂ້ານ້ອຍ. ໂດຍຂ້ານ້ອຍ. ນີ້ພະອາຈານເພິ່ນເສີມເລື່ອງຮູບທີ່ວ່າທາງກາຍ ແຕ່ວ່າໂລກທາງກາຍນີ້ ຄັນບໍ່ເປັນໂລກກຳນີ້ເຊົາ ບໍ່ເປັນໂລກກຳນີ້ນະ ເຮົາໄປໂຮງໝໍນີ້ ໄປກວດໄປຫຍັງແລ້ວ ໄປກິນຢາ ໄປສັກຢານີ້ ກໍສາມາດເຊົາໄດ້. ແຕ່ວ່າໂລກກຳນີ້ບໍ່ເຊົາ ແມ່ນບໍ່? ໂລກກຳນີ້ບໍ່ເຊົາ. ບາງຄົນນີ້ນະ ເຄີຍຖາມເຂົານະ ເຄີຍຖາມອາດຕະມາມາວ່າ ພະອາຈານ ຂ້ານ້ອຍເປັນຫຍັງຄືວ່າມີໂລກແທ້ ພະຍາດຄືບຽດບຽນແທ້ ເກີດຂຶ້ນມານີ້ນະ ແທບວ່າຖືໝໍ້ຢາມາພ້ອມ. ຄົນອື່ນເຂົາຄືມີຄວາມສຸກສະບາຍ. ກໍເລີຍບອກວ່າ ພະພຸດທະເຈົ້າຕັດວ່າ ຄົນເຮົາມີກຳຕ່າງກັນ ຄົນເຮົາມີກຳຕ່າງກັນ. ເພາະມີພາມຜູ້ໜຶ່ງຖາມພະພຸດທະເຈົ້າ ຖາມວ່າ ຂ້າແຕ່ອົງສົມເດັດພະສຳມາສຳພຸດທະເຈົ້າ ຄົນເຮົາເກີດຂຶ້ນມາໃນໂລກເປັນຫຍັງຄືບໍ່ຄືກັນ? ບາງຄົນມີອາຍຸຍືນ ບາງຄົນມີອາຍຸສັ້ນ ບາງຄົນມີໂລກພະຍາດຫຼາຍ ບາງຄົນມີໂລກພະຍາດນ້ອຍ ບາງຄົນເກີດມາມີຖານະດີ ເກີດມາມີຖານະຕ່ຳ ບາງຄົນມີຍົດສູງ ບາງຄົນມີຍົດຕ່ຳ ບາງຄົນມີສະຕິປັນຍາດີ ບາງຄົນເກີດມາລຳບາກກາກກຳ ທຸກຍາກ ແຕ່ວ່າບາງຄົນເກີດຂຶ້ນມາພໍລ່ຳລວຍ. ພວກດັ່ງກ່າວນີ້ມັນຄືເປັນລັກສະນະຈັ່ງຊີ້? ພາມຖາມ ພະພຸດທະເຈົ້າບອກວ່າ ກຳມັນໃຫ້ຜົນຕ່າງກັນ ກຳໃຫ້ຜົນຕ່າງກັນ. ເພາະສະນັ້ນມີໂຍມທີ່ຖາມອາດຕະມາພາບ ອາດຕະມາພາບບອກໂຍມນັ້ນວ່າ ເປັນເພາະກຳ. ເປັນຫຍັງຈັ່ງເກີດມາເໝືອນຄໍ ເໝືອນຫິ້ວຢາມານຳ? ເກີດຂຶ້ນມາແລ້ວກໍປ່ວຍ ເຈັບໄຂ້ໄດ້ປ່ວຍ ທ່ຽວໄປຫາໝໍເປັນບາເດັນ. ເປັນຫຍັງຈະເປັນລັກສະນະຈັ່ງຊີ້? ເພາະກຳ. ກຳຈາກຫຍັງ? ຂ້າສັດ. ເຂົາກໍບອກວ່າ ຕັ້ງແຕ່ນ້ອຍເທົ່າໃຫຍ່ ຂ້ານ້ອຍບໍ່ເຄີຍຂ້າສັດ ບໍ່ເຄີຍທຳຮ້າຍສັດ ແຕ່ວ່າເປັນຫຍັງຂ້ານ້ອຍຄືວ່າປ່ວຍຢູ່? ກໍບອກວ່າ ກຳມັນບໍ່ທັນໃຫ້ຜົນ. ບາງຄົນ ຄົນເຮົານີ້ນະ ທີ່ນັ່ງຢູ່ນຳກັນຢູ່ຈັ່ງຊີ້ນີ້ ບາງຄົນຕັ້ງແຕ່ນ້ອຍຈົນເຖົ້າ ອາຍຸຫຼາຍ ບໍ່ເຄີຍປ່ວຍ. ພໍເມື່ອ 60 ປີຂຶ້ນໄປແລ້ວ ເລີ່ມທ່ຽວຫາໝໍ ເລີ່ມທ່ຽວຫາໝໍ. ອັນນັ້ນຄືກັນ ກຳມັນໃຫ້ຜົນແລ້ວ. ກຳຈາກການຂ້າສັດ ກຳຈາກການບຽດບຽນສັດໃນພົບຊາດກ່ອນ ມັນສົ່ງຜົນມາພົບຊາດນີ້ ມັນກໍຈຶ່ງວ່າເປັນໂລກເກີດຂຶ້ນມາ. ແຕ່ວ່າຄັນບໍ່ແມ່ນໂລກກຳນີ້ເຊົາ. ຍົກຕົວຢ່າງກ່ອນເນາະ ພະອາຈານ ອັນມີໂຍມທີ່ເປັນໂລກມະເຮັງ ເປັນໂລກມະເຮັງ ໂຍມຄົນປະເທດພະມ້າ ເປັນໂລກມະເຮັງ ໄປຫາໝໍນີ້ນະ ໝໍເຂົາບອກວ່າ ປົວບໍ່ໄດ້ແລ້ວ ມີແຕ່ວ່າໃຫ້ເຈົ້າໄປນອນລໍຖ້າຄວາມຕາຍຢູ່ເຮືອນຊະ ໝໍບອກຈັ່ງຊີ້. ແຕ່ວ່າລາວເຮັດວິທີໃດ? ລາວມາເຮືອນແລ້ວ ມີຄົນແນະນຳວ່າ ມີຢູ່ວັດນັ້ນເພິ່ນປະພຶດປະຕິບັດທຳ ວັດນັ້ນມີການປະພຶດປະຕິບັດທຳ ຍ່າງຈົງກົມ ຈະເລີນພາວະນາ ແນະນຳໃຫ້ໄປ. ໄປຈັ່ງໃດລະ? ຍ່າງກໍບໍ່ໄຫວ ນັ່ງກໍບໍ່ໄດ້. ແຕ່ວ່າມີໝູ່ຂັນອາສາ ໄປ ຂ້ອຍຊິເອົາໄປ ຫາມໄປ. ໄປສູນປະຕິບັດທຳນັ້ນນະ ເຂົານະ ໄປນັ່ງ ນັ່ງກໍບໍ່ໄດ້ ໝູ່ໃຫ້ນອນ. ພະອາຈານວິປັດສະນາຈານມາບອກວ່າ ໃຫ້ເຈົ້າກຳນົດເອົາ. ກຳນົດຫຍັງ? ເວທະນາເກີດຂຶ້ນຢູ່ບ່ອນໃດ ກຳນົດຢູ່ບ່ອນນັ້ນ. ເກີດຄວາມເຈັບ ກຳນົດວ່າເຈັບໜໍ ເຈັບໜໍ ເຈັບໜໍ ເຈັບໜໍ. ໝູ່ເຂົາເຈົ້າເບິ່ງລົມຫາຍໃຈ ໝູ່ເຂົາເຈົ້າໃຊ້ຟອງຍຸບ ໝູ່ເຂົາເຈົ້າໃຊ້ອານາປານະສະຕິ ຫຼືໃຊ້ຍຸບ ຟອງໜໍຍຸບໜໍ ເປັນຕົ້ນ. ແຕ່ວ່າໂຍມຜູ້ປ່ວຍນີ້ນະ ໃຊ້ກຳນົດຢ່າງດຽວຄືເຈັບໜໍ ເຈັບໜໍ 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 ພິກຄີງກະແທບບໍ່ໄດ້ ກະໄດ້ແຕ່ກຳນົດຢູ່ຈັ່ງຊັ້ນ. ຍາມແລງມາໝູ່ກະຫາມເມືອໄປບ່ອນທີ່ພັກ ເຮັດຢູ່ຈັ່ງຊັ້ນ ແລ້ວກະກັບມາ. ເປັນຈັ່ງໃດ? ຜ່ານໄປເດືອນໜຶ່ງ ເລີ່ມຂະຫຍັບໂຕໄດ້ ເລີ່ມຂຶ້ນລຸກນັ່ງໄດ້. ຜ່ານໄປເດືອນທີສອງ ເລີ່ມຍ່າງຈົງກົມຄືໝູ່ໄດ້. ຜ່ານໄປເດືອນທີສາມ ເປັນປົກກະຕິ. ໄປກວດຢູ່ໂຮງໝໍ ໂຮງໝໍເກົ່ານັ້ນດາ. ຕອນມາທີແລກຫັ້ນໝູ່ຫາມ, ຕອນອອກຈາກການປະຕິບັດຍ່າງໄປ, ໄປກວດໂລກພະຍາດ ປາກົດວ່າບໍ່ເຫັນ. ໝໍເຂົາອັດສະຈັນວ່າ ເຈົ້າໄປກິນຢາຫຍັງມາ ວ່າຊັ້ນ. ເພິ່ນບອກວ່າ ຂ້ອຍກິນຢາພະພຸດທະເຈົ້າ. ກໍເລີຍວ່າ ຢາຫຍັງ? ຢາພະພຸດທະເຈົ້າ. ຢາທີ່ເພິ່ນຮັກສາໂລກທາງໃຈນີ້ນະ ກໍຈັ່ງມາເຮັດໃຫ້ເຊົາ. ໝໍເຂົາອັດສະຈັນເລີຍວ່າ ໂລກຂອງເຈົ້ານີ້ມັນໜ້າຈະບໍ່ລອດແລ້ວ. ໃຫ້ຂີດຈຳກັດວ່າເຈົ້າຢູ່ໄດ້ບໍ່ເກີນ 3 ເດືອນ, ແຕ່ວ່າ 3 ເດືອນລາວຍ່າງໄປໂຮງໝໍກ່ອນນະ ພະອາຈານ. ນີ້ຄືຕົວຢ່າງຂອງຄົນທີ່ເປັນໂລກທາງຮ່າງກາຍ ສາມາດເຊົາໄດ້, ແຕ່ວ່າໂລກທາງກຳບໍ່ຂາດ, ເວັ້ນເສຍຈາກການປະພຶດທຳເທົ່ານັ້ນ. ເພາະມັນມີຕາມລຳດັບຂອງມັນໃນການປະພຶດທຳເນາະ. ນີ້ມາພະອາຈານເສີມຂຶ້ນອີກເນາະ. ກໍຂ້ານ້ອຍຂໍອະນຸໂມທະນາໃນສິ່ງທີ່ພະອາຈານໄດ້ກ່າວເຖິງ. ແນ່ນອນໄດ້ວ່າເລື່ອງຂອງກຳເປັນປິດສະໜາທີ່ລຶກລັບເຊື່ອງຊ້ອນຢູ່ໃນພຸດທະສາສະໜາ, ເປັນເລື່ອງທີ່ຄົນທົ່ວໄປອາດບໍ່ສາມາດຢັ່ງຮູ້ໄດ້. ບາງທີເວລາໄປກວດບໍ່ເຫັນກໍມີ ພວກໂລກທາງກຳ. ໄປກວດຢູ່ໂຮງໝໍ ໃນໝໍກວດຈັ່ງໃດກໍບໍ່ເຫັນ ແຕ່ກໍເຈັບຢູ່ຄືເກົ່າ ນີ້ກໍມີ. ມີແຫຼະ ຄັນໄປປະພຶດປະຕິບັດທຳຢູ່ໃນລະດັບໜຶ່ງ, ຄັນກຳຢູ່ໃນລະດັບໜຶ່ງກໍອາດຈະຖືກອະໂຫສິກຳໄດ້, ແຕ່ກຳທີ່ມັນຍາກທີ່ຈະໃຫ້ອະໄພໄດ້ ກໍສືບຕໍ່ເຈັບຢູ່ຫັ້ນ. ແຕ່ວ່າບາງທີເນຍ ຄັນເປັນໂລກທາງກາຍ ໄປໂຮງໝໍກໍອາດຈະເຊົາ. ໂລກກຳເຊົາບາງກໍລະນີ, ບາງກໍລະນີບໍ່ເຊົາ. ທີ່ອາຈານເພິ່ນກ່າວວ່າ ມີຄົນສົງໄສວ່າ ຂ້ານ້ອຍຄືຈັ່ງບໍ່ໄດ້ເຮັດກຳຫຍັງຫຼາຍໃນຊາດນີ້ ເປັນນັ້ນເປັນນີ້ ແຕ່ວ່າເປັນຫຍັງຄືເປັນຫຼາຍແທ້ ປະມານນີ້. ບາງຄົນກະຫິ້ວໝໍ້ຢາມາແຕ່ເກີດ ເພິ່ນເວົ້າເນາະ. ບັດນີ້ເຮົາໄປສຶກສາເລື່ອງກຳ, ສຶກສາເລື່ອງກຳ, ກຳບາງຢ່າງໃຫ້ຜົນໃນປັດຈຸບັນ, ໃນປັດຈຸບັນນະຊາດ. ກຳບາງຢ່າງບໍ່ໃຫ້ຜົນໃນຊາດນີ້, ແຕ່ວ່າໃຫ້ຜົນໃນຊາດໜ້າ. ສົມມຸດວ່າເຮົາເກີດໄປຊາດໜ້າ ເຮົາພັດມີຄວາມເຈັບເປັນເອັນອຸ່ນ ມັກເຈັບມັກເປັນມາແຕ່ເກີດຈັ່ງຊີ້, ສົມມຸດວ່າຈັ່ງຊີ້ ເຮົາກໍອາດຈະສົງໄສ ເປັນຫຍັງເຮົາຄືບໍ່ໄດ້ເຮັດອີ່ສັງຫຼາຍ ຄືມາເປັນຈັ່ງຊີ້? ກໍໃຫ້ເຂົ້າໃຈວ່າ ກຳບາງປະເພດໃຫ້ຜົນຊາດນີ້, ກຳບາງປະເພດສົ່ງຜົນຊາດຕໍ່ໆໄປນະ. ໃຫ້ໄປສຶກສາເລື່ອງຂອງກຳເນາະ ອາຈານນິລັນດອນເນາະ. ກຳມີ 12 ປະເພດເນາະ, ຂ້ານ້ອຍກໍບໍ່ຈື່ຄືກັນ ແຕ່ວ່າກໍມີຢູ່ໃນອະພິທຳເດີ, ກຳມີ 12. ບັດນີ້ເລື່ອງຜູ້ໃດເຈັບອອດໆແອດໆ ອາຍຸບໍ່ຍືນບໍ່ ເຈັບເປັນເອັນອຸ່ນເລື້ອຍໆນະ, ເພິ່ນໃຫ້ໄປເບິ່ງໃນຈຸລະກຳມະວິພັງຄະສູດ. ຄົນທີ່ຈະອາຍຸຍືນມີລັກສະນະແນວໃດ? ຄົນທີ່ອາຍຸສັ້ນມີລັກສະນະແນວໃດ? ເປັນຫຍັງຄືມັກເຈັບມັກເປັນ? ກໍມັນກໍກ່ຽວມາໃສ່ສິນຫ້າຄືເກົ່າ. ບຽດບຽນສັດຫຼາຍບໍ່ ກໍເຮັດໃຫ້ອາຍຸສັ້ນ ເຫຼົ່ານີ້ເປັນຕົ້ນ. ບຽດບຽນຕົວເອງຫຼາຍກໍອາຍຸສັ້ນ. ບຽດບຽນຕົວເອງມີລັກສະນະແນວໃດ? ໂອ້ ສະຫຼອງກັນທຸກອາທິດຈັ່ງຊີ້ນະ ບໍ່ຈັກກ້າຫົວເສືອ ບໍ່ມີກ້າກໍມີນະ. ສະໄໝນີ້ມີຮອດຄໍລາເຈນ ມີຮອດອີ່ສັງສາລະພັດ ຈັກແມ່ນຫຍັງຕໍ່ແມ່ນຫຍັງ. ອັນນັ້ນເອີ້ນວ່າບຽດບຽນຕົວເອງ ອັນນັ້ນນະ ບຽດບຽນຕົວເອງ. ຖາມວ່າຊິອາຍຸຍືນບໍ່? ບາງລາຍໝູ່ເອົານຳກໍບໍ່ທັນ. ອັນນີ້ກໍເປັນກຳຢ່າງໜຶ່ງນະ ຫັ້ນນະ ກໍເປັນກຳທີ່ບຽດບຽນຕົວເອງ ກໍກ່ຽວມາໃສ່ສິນຫ້າຄືເກົ່າ ເພາະວ່າທຳລາຍຕົວເອງ ທຳລາຍຄົນອື່ນ ທຳລາຍຕົວເອງ. ອັນນີ້ກໍແມ່ນເລື່ອງຂອງ ລວມໄປໃນເລື່ອງຂອງກຳ. ກຳບາງຢ່າງຄົນອື່ນເຮັດໃຫ້ ກຳບາງຢ່າງຕົວເອງເຮັດເອງ ທຳລາຍຕົວເອງ ເຫຼົ່ານີ້ເປັນຕົ້ນ. ສະນັ້ນ ຂ້ານ້ອຍກໍຂໍຢືນຢັນວ່າສິ່ງທີ່ພະອາຈານເພິ່ນເວົ້າຖືກແລ້ວ. ບັດນີ້ໃນຍຸກສະໄໝປັດຈຸບັນນີ້ ພວກເຮົາກໍລອງສັງເກດເອົາເອງວ່າ ເຫດຜົນທີ່ເຮົາຈະສຸຂະພາບດີທາງກາຍ ແລະ ໃຈ ມັນກໍຕ້ອງຂຶ້ນກັບສະພາບການ ແລະ ເງື່ອນໄຂສະຖານທີ່ທີ່ເຮົາຢູ່ ການປະພຶດຂອງເຮົາເອງ. ມັນຍັງມີຫຼາຍໆຢ່າງທີ່ກົງກັນກັບຄຳສອນໃນທາງພຸດທະສາສະໜາ. ໃນຍຸກໃໝ່ນີ້ ນັກວິທະຍາສາດບອກວ່າ ຕ້ອງກິນອາຫານໃຫ້ຖືກລັກສະນະ ອາຫານຄົບຫ້າໝູ່ ແລ້ວກໍມັນຈະມີເລື່ອງຂອງວ່າຕ້ອງຍ່າງອາທິດລະສາມເທື່ອ ເທື່ອລະ 40 ນາທີ ໄດ້ຍິນເຂົາວ່າ ຍ່າງ 40 ນາທີ. ບາງຄົນເຂົາບອກເປັນກ້າວເລີຍນະ ຍ່າງໄດ້ 8,000 ກ້າວ ເຂົາວ່າ. ບາງຄົນເຂົາວ່າ ເຂົາກຳນົດຍ່າງ ເວລາກິນອາຫານແລ້ວ ສັນອາຫານແລ້ວ ຄູບານີ້ຍ່າງປະມານ 10 ນາທີ ເຂົາວ່າ ເພື່ອໃຫ້ອາຫານມັນຍ່ອຍ. ເຂົາວ່າ ບໍ່ແມ່ນກິນແລ້ວໄປນອນ ຫຼືວ່າກິນແລ້ວໄປອາບນ້ຳ ກໍຫຍຸ້ງຄືກັນບໍ່? ບັດນີ້ມັນກໍກົງກັນກັບຄຳສອນໃນທາງພຸດທະສາສະໜາ ເພິ່ນບອກໃນເລື່ອງຂອງອານິສົງຂອງການເດີນຈົງກົມ. ການເດີນຈົງກົມມີອານິສົງຈັກຢ່າງ? ມີຫ້າຢ່າງ. ໜຶ່ງໃນນັ້ນເພິ່ນບອກວ່າເຮັດໃຫ້ອາຫານຍ່ອຍ ເຮັດໃຫ້ອາຫານຍ່ອຍດີ ເປັນຜູ້ທີ່ບໍ່ມີໂລກພະຍາດບຽດບຽນ ເພິ່ນກໍວ່າ. ຜູ້ທີ່ເຂົ້າກັນກັບພວກຍຸກສະໄໝໃໝ່ທີ່ເຂົາບອກວ່າໃຫ້ຍ່າງອອກກຳລັງກາຍ. ສະນັ້ນພຸດທະສາສະໜານີ້ມີຄຳຕອບ ມີຄຳຕອບເບິດກ່ຽວກັບສຸຂະພາບ ຫຼືວ່າກ່ຽວກັບສອງໂລກທີ່ກ່າວເບື້ອງຕົ້ນ ໂລກທາງກາຍ ໂລກທາງໃຈ ມີຄົບ ຕ່າງແຕ່ວ່າເຮົາຊິໄປສຶກສາ ເຮົາຊິໄປຊອກຫາມາຮຽນຮູ້ມາອ່ານຈັ່ງໃດ. ບາງທີນີ້ພະໄຕປິດົກມັນ 45 ເຫຼັ້ມ ມັນຫຼາຍໆ ເຮົາອ່ານເບື້ອງຕົ້ນນີ້ອາດຈະຍັງບໍ່ທັນເຂົ້າໃຈປານໃດ ເພາະວ່າເປັນພາສາໃນທາງວັດ ພາສາໃນທາງວັດ ເຮົາອ່ານເບື້ອງຕົ້ນອາດຈະຍັງງົງໆຢູ່ ແຕ່ວ່າເມື່ອອ່ານໄປເລື້ອຍໆ ເຮົາກໍຈະຄ່ອຍໆເຂົ້າໃຈ. ແຕ່ຖ້າອ່ານບໍ່ເຂົ້າໃຈ ໃຫ້ຖາມອາຈານມະຫາວຽງສັກ ເພາະວ່າເພິ່ນເປັນເຈົ້າການໃນການເຮັດພະໄຕປິດົກເນາະ. ອີກໜຶ່ງ ອາດຕະມາກໍຢາກໂຄສະນາຕື່ມໃນເລື່ອງຂອງການຂົນຂວາຍ ຂົນຂວາຍການສ້າງພະໄຕປິດົກ ຫຼືວ່າການຫາພະໄຕປິດົກໄປຖວາຍວັດວາສາສະໜາຕ່າງໆ. ທີ່ອາຈານນິລັນດອນເຮັດນີ້ກໍໂອເຄແລ້ວ ເພິ່ນອາດຈະມີພໍ່ມີແມ່ເພິ່ນ ຫຼືວ່າເພິ່ນເອງເປັນເຈົ້າພາບ. ແຕ່ສົມມຸດວ່າພໍ່ອອກແມ່ອອກນະ ເຮົາລອງຄິດເບິ່ງຫັ້ນນະ 45 ຫົວ ຖືກຫົວເທົ່າໃດ? ຫາໝູ່ຈັກ 20 ຄົນກໍຮຽບຮ້ອຍ ໄດ້ຊຸດໜຶ່ງ ໄປຖວາຍພະໄຕປິດົກ. ແລະເພິ່ນບອກວ່າອານິສົງຂອງການຖວາຍພະໄຕປິດົກຫັ້ນ ໃນອັກສອນໜຶ່ງຢູ່ໃນພະໄຕປິດົກ ເພິ່ນວ່າອັກສອນຕົວໜຶ່ງມີຄ່າ ຫຼືວ່າມີຄຸນຄ່າສ່ຳກັບພະພຸດທະຮູບອົງໜຶ່ງ. ເພິ່ນເວົ້າເອົາໄວ້ ອານິສົງຂອງການສ້າງພະໄຕປິດົກຊິສ່ຳໃດ ຊິມີພະພຸດທະຮູບຈັກອົງຢູ່ໃນພະໄຕປິດົກນັ້ນເນາະ. ອັນນີ້ກໍຂ້ານ້ອຍຂໍນອກເລື່ອງ ຂໍອາຈານມະຫາວຽງສັກເວົ້າຕໍ່ໃນເລື່ອງຂອງສິ່ງທີ່ກ່ຽວກັບບັນດາສຸຂະພາບຂອງພວກເຮົາ. ໂດຍ ຂ້ານ້ອຍສາທຸ ຂ້ານ້ອຍພະອາຈານ. ອັນພະອາຈານເພິ່ນເວົ້າພະໄຕປິດົກ ມີແມ່ອອກຜູ້ໜຶ່ງເປັນໂລກມະເຮັງຄືກັນ. ເພິ່ນໄປອິນເດຍ ໄປປະເທດອິນເດຍແລ້ວ ປ່ວຍເປັນໂລກມະເຮັງ ບໍ່ມີຢາຮັກສາ ຖືພະໄຕປິດົກໄປ ເອົາໄປປະເທດອິນເດຍ ໄປຢູ່ກ້ອງຕົ້ນສີມະຫາໂພ ຢູ່ພຸດທະກະຍາ ກ້ອງຕົ້ນໄມ້ຕັດສະຮູ້ຂອງອົງສົມເດັດພະສຳມາສຳພຸດທະເຈົ້າ ດ້ວຍການເອົາພະໄຕປິດົກໄປສາທະຍາຍ. ແຕ່ລະມື້ນັ້ນນະ ເອົາພະໄຕປິດົກນີ້ໄປນັ່ງສາທະຍາຍ ເວທະນາເກີດຂຶ້ນແດ່ ແລ້ວກໍເຈັບປວດໄດ໋ ລຸກຍ່າງ ຍ່າງແລ້ວມານັ່ງອ່ານຢູ່ຜູ້ດຽວ ນັ່ງສວດ ນັ່ງສາທະຍາຍຢູ່ຊັ້ນ ຄ່ຳແລ້ວກັບເມືອ ຕື່ນມານັ່ງລົດມາ ເຂົ້າໄປຕົ້ນສີມະຫາໂພ ໄປເຮັດຢູ່ຊັ້ນຕະຫຼອດ 3 ເດືອນ. ປາກົດວ່າກັບມາບ້ານມາກວດ ໂລກຫາຍ. ງຶດບໍ່? ບໍ່ໄດ້ກິນຢາ ແຕ່ວ່າໂລກພະຍາດຫາຍ. ພຽງແຕ່ເອົາຄຳສອນພະພຸດທະເຈົ້າໄປສາທະຍາຍ ສາທະຍາຍສະບັບໃດ? ສະບັບພາສາປາລີ ແປບໍ່ເປັນ. ບໍ່ຮູ້ຄຳສອນ ບໍ່ຮູ້ຄຳແປ ແຕ່ຈັກວ່າເຂົ້າໃຈວ່າພະໄຕປິດົກນີ້ມັນມີຄຸນຄ່າເພາະຫຍັງ? ເພາະເປັນຄຳສອນຂອງພະພຸດທະເຈົ້າ. ຄິດວ່າໄປສາທະຍາຍກ່ອນຕາຍ. ຄູບາອາຈານແນະນຳວ່າ ໃຫ້ໄດ້ສາທະຍາຍພະໄຕປິດົກ ກ່ອນທີ່ຈະສິ້ນລົມຫາຍໃຈ. ເອົາໂຕນີ້ເປັນທີ່ເພິ່ງ ກະເຮັດຕາມຄູບາອາຈານ. ໃນຂະນະເຮັດເປັນຫຍັງ? ອ່ານພາສາບາລີນີ້ ສະມາທິເປັນໜຶ່ງ. ຄັນສະມາທິບອກແບກ ອ່ານບໍ່ຖືກພາສາບາລີ. ເພາະມັນໃຊ້ສະມາທິ. ເພາະສະນັ້ນ ໂລກເກີດຈາກຫຍັງ? ເກີດຈາກໃຈ. ເກີດຈາກໃຈຂອງຄົນ. ຄົນເຮົານີ້ນະ ເກີດຈາກຄວາມຄຽດ, ຄຽດກັບໜ້າທີ່ການງານ, ຄຽດສາລະພັດຢ່າງ. ເພາະສະນັ້ນ ເມື່ອມີຄວາມຄຽດ, ພະພຸດທະເຈົ້າເພິ່ນເອີ້ນວ່າ ຮ່າງກາຍຂອງຄົນປຽບກັບເຮືອນ. ເຮືອນທີ່ບໍ່ມີຫຍ້າ ບໍ່ມີສັງກະສີມຸງ ເປັນຈັ່ງໃດ? ຝົນຕົກມາມັນກໍຮົ່ວເຮືອນ. ໃນການເຮືອນຮົ່ວເປັນຈັ່ງໃດ? ໄມ້ເຮືອນມັນກໍຜຸພັງ. ຮ່າງກາຍຂອງຄົນເຮົາທ່ານທັງຫຼາຍເຊັ່ນດຽວກັນ. ຮ່າງກາຍຂອງຄົນນີ້ກໍເຊັ່ນດຽວກັນ. ຄັນບໍ່ມີເກາະປ້ອງກັນເປັນຈັ່ງໃດ? ຕື່ນມາຄິດແຕ່ເລື່ອງວຽກເລື່ອງງານ. ອາຍຸ 20 ກວ່າປີ 30 ປີ ຜົມຫງອກສ່ຳກັບຄົນ 40-50 ປີ ເປັນຈັ່ງໃດ? ໜ້າຍົນໜ້າຫ່ຽວ. ເພາະຫຍັງ? ເພາະມັນມີຄວາມຄິດ. ມັນມີຄວາມຄິດຈຶ່ງເຮັດໃຫ້ເກີດຄວາມຄຽດ ຂ້ານ້ອຍພະອາຈານ. ເກີດຄວາມຄຽດເປັນຈັ່ງໃດ? ຄົນມີຄວາມສຸກຂ້າຕົນເອງຕາຍບໍ່? ບໍ່ແມ່ນ. ຄົນມີໂລກທາງຮ່າງກາຍຂ້າຕົນເອງຕາຍບໍ່? ກໍບໍ່. ໂລກທາງຫຍັງຄົນຂ້າຕົນເອງຕາຍ? ກໍເພາະໂລກທາງໃຈ. ເພາະເຮືອນມັນບໍ່ມີແນວມຸງ, ຝົນຕົກມາມັນຈຶ່ງຮົ່ວເຮືອນ. ເພາະສະນັ້ນ ການຈະເລີນພາວະນານີ້ເປັນເກາະກຳບັງ ເໝືອນສັງກະສີ ເໝືອນກະເບື້ອງມຸງເຮືອນ ບໍ່ໃຫ້ນ້ຳມັນປຽກ, ເຮືອນນັ້ນກໍຈັ່ງບໍ່ຜຸພັງ. ນີ້ຄືໂລກ ທີ່ມີໂຍມເອົາພະໄຕປິດົກໄປສູດສາທະຍາຍຢູ່ທີ່ຕົ້ນສີມະຫາໂພ ຢູ່ພຸດທະກະຍາ ປະເທດອິນເດຍ ແລ້ວເຮັດໃຫ້ໂລກຫາຍ, ເຮັດໃຫ້ໂລກເຊົາໄດ້ ເພາະມີສະມາທິ. ຄົນເຮົາມີຄວາມຟຸ້ງຊ່ານ, ມີຄວາມຄິດຄວາມເຄືອງນີ້ ພະອາຈານ, ເນື່ອງຈາກບໍ່ມີສະມາທິ, ຄວາມຄຽດຫຼາຍໆ. ຈັ່ງວ່າຄູບາອາຈານແນະນຳວ່າ ກ່ອນນອນໄຫວ້ພະ, ກ່ອນນອນນັ່ງສະມາທິ, ຕື່ນຂຶ້ນມາບໍ່ທັນເຮັດຫຍັງ, ລຸກນັ່ງສະມາທິຈັກ 5 ນາທີ 10 ນາທີ ແລ້ວກໍໄປຫາລ້າງໜ້າ ເຮັດວຽກເຮັດງານ. ຖ້າເຮົາກ່ອນນອນນັ່ງສະມາທິນີ້ ເປັນຢາອັນໜຶ່ງ ຂ້ານ້ອຍພະອາຈານ, ຢາຮັກສາໂລກຂອງພະພຸດທະເຈົ້າ. ນັ່ງສະມາທິ 5 ນາທີ 10 ນາທີ ກາບພະແຜ່ເມດຕາອຸທິດສ່ວນບຸນ ນອນ, ນອນກໍຈະບໍ່ຝັນຮ້າຍ. ຕື່ນຂຶ້ນມາ ນັ່ງສະມາທິ 3-5 ນາທີ ຈັ່ງຄ່ອຍໄປທຳທຸລະຢ່າງອື່ນ. ເປັນຈັ່ງໃດຄົນນັ່ງສະມາທິ? ໜ້າຕາເບີກບານຜ່ອງໃສ, ຈິດເບີກບານ, ຈິດບໍ່ເສົ້າໝອງ. ຄົນຕື່ນຂຶ້ນມານີ້ ຖ້າມີຄວາມຄຽດເປັນແນວໃດ? ວຸ່ນວາຍທັງຄອບຄົວ, ເຈົ້າຂອງໜ້າຍົນ ໜ້າບູດ, ເຮັດໃຫ້ຄົນຮອບຂ້າງກໍເປັນເຊັ່ນດຽວກັນເນາະ. ເພາະສະນັ້ນ ຄົນທີ່ມີໂລກກາຍຫຼາຍໆນີ້ນະ ພໍ່ແມ່ຄູບາອາຈານເພິ່ນບອກວ່າ ວິທີແກ້ຢ່າງໜຶ່ງນັ້ນກໍຄື ໄປລ້າງຫ້ອງນ້ຳ. ລ້າງຫ້ອງນ້ຳວັດນີ້ນະ ເຫຼືອເຊື່ອເດ້. ເພິ່ນບອກວ່າຄົນທີ່ເປັນໂລກຫຼາຍໆນີ້ ເຂົ້າວັດແລ້ວໄປລ້າງຫ້ອງນ້ຳຊະ. ຈັ່ງຊີ້ນະ ຂ້ານ້ອຍພະອາຈານ, ຄູບາອາຈານເພິ່ນບອກໄປລ້າງຫ້ອງນ້ຳ, ອະທິຖານຈິດໄປວ່າ ສາທຸ ດ້ວຍອານິສົງຂອງຂ້າພະເຈົ້າທີ່ລ້າງຫ້ອງນ້ຳ ຂໍໃຫ້ໂລກກາຍຫາຍ ຂໍໃຫ້ໂລກໃຈຫາຍ. ບອກຈັ່ງຊີ້ ເຮັດຢູ່ຊັ້ນ. ເຂົ້າໄປວັດເພາະຫຍັງ? ໃຫ້ສຸກແກ່ຄົນອື່ນ, ກະສຸກນັ້ນນຳມາເຖິງຕົນເອງ. ຄົນເຂົ້າຫ້ອງນ້ຳ, ຄັນຫ້ອງນ້ຳສະອາດ, ຈິດໃຈມັນກະສົດຊື່ນ. ຖ້າຫ້ອງນ້ຳສົກກະປົກເປັນແນວໃດ? ຈິດໃຈກະເສົ້າໝອງ. ເພາະສະນັ້ນເພິ່ນໃຫ້ໄປລ້າງຫ້ອງນ້ຳ. ໄປວັດເຫັນສາລາ ເຫັນຫົວແຈກ ວັດວາອາຮາມບໍ່ສະອາດ ກວາດຊະ, ປັດກວາດ. ຈັ່ງຊີ້ກະເປັນການແກ້ໂລກ ຂ້ານ້ອຍພະອາຈານ. ນີ້ກະຄືໂລກຢ່າງໜຶ່ງ ຂ້ານ້ອຍ. ຂ້ານ້ອຍເຄີຍໄດ້ຍິນອາຈານໃຫຍ່ ຫຼືວ່າແມ້ຕັ້ງແຕ່ຢູ່ໃນຄຳສອນ ເພິ່ນກໍກ່າວໄວ້ ແຕ່ວ່າບາງທີເວລາຂ້ານ້ອຍອ່ານອາດຈະລືມ ແຕ່ວ່າໄດ້ຍິນຄູບາອາຈານເພິ່ນເວົ້າລະ ຈື່ງ່າຍກວ່າ. ຕົວຢ່າງເຊັ່ນ ພະພັກຄຸນະ ຜູ້ທີ່ມີອາຍຸຍືນໃນສະໄໝພຸດທະການ ອາຍຸເພິ່ນ 160 ປີ ຄືຊິແມ່ນເພິ່ນກໍມັກສ້າງຫ້ອງນ້ຳເນາະ ມັກສ້າງຫ້ອງນ້ຳ. ຕອນນີ້ອາຈານວຽງສັກກຳລັງສ້າງຫ້ອງນ້ຳຢູ່ວັດໃໝ່ເພິ່ນ ແມ່ອອກໄປປະກອບສ່ວນແດ່ເດີ. ອາຈານມະຫາອຸດອນເພິ່ນເທດ ເຄີຍຖາມເພິ່ນ ເອ ເປັນຫຍັງພະພັກຄຸນະຄືອາຍຸຍືນແທ້? ເພິ່ນວ່າ ໂອ້ຍ ລາວມັກສ້າງຫ້ອງນ້ຳວ່າຊັ້ນ ເພິ່ນມັກສ້າງຫ້ອງນ້ຳວ່າຊັ້ນ. ອາຈານໃຫຍ່ມະຫາອຸດອນ ເວລາເພິ່ນໄປບ່ອນໃດນີ້ບໍ່ມີຫ້ອງນ້ຳ ເພິ່ນເປັນເຈົ້າພາບກ່ອນໝູ່ເດ້. ສົມມຸດວ່າໄປວັດນັ້ນ ວັດນັ້ນມັນຫ້ອງນ້ຳເກົ່າໆ ບໍ່ເປັນຕາເອົາເດ້. ໂອ້ ເພິ່ນຂົນຂວາຍກໍຈະສ້າງຫ້ອງນ້ຳນະ. ນອກຈາກເພິ່ນຂົນຂວາຍແລ້ວ ເພິ່ນອອກງົບໃຫ້ກ່ອນເດ້. ເອົາ ສ້າງ ສ້າງ ສ້າງ. ເພິ່ນເຊື່ອວ່າຄັນຜູ້ໃດສ້າງຫ້ອງນ້ຳວັດນະ ຈະເປັນຜູ້ທີ່ອາຍຸຍືນ ອາຍຸຍືນ ສຸຂະພາບດີ ບໍ່ມີໂລກໄພບຽດບຽນ ເປັນແນວນັ້ນ. ສະນັ້ນ ຄັນອອກຕົນຍາດໂຍມຮູ້ເລື່ອງແບບນີ້ນະ ຮູ້ເລື່ອງວ່າ ໂອ້ ໄປສ້າງຫ້ອງນ້ຳວັດ ອາຍຸຍືນ ພາກັນສຳຫຼວດວັດເດີ ສຳຫຼວດວັດ ໂອ້ ວັດນີ້ຫ້ອງນ້ຳດີບໍ່ນໍ ກໍພາກັນ ຄັນບໍ່ດີກໍເປັນເຈົ້າພາບ. ອັນນີ້ເປັນເລື່ອງຈິງເດ້ ບໍ່ແມ່ນຂົນຂວາຍເດ້ ບໍ່ແມ່ນຊວນເຊື່ອເດ້ ມັນມີຫຼັກຖານ ມີຫຼັກຖານໃນພະໄຕປິດົກ. ພະພັກຄຸນະນີ້ບໍ່ຮູ້ຈັກຄຳວ່າໄຂ້ມັນເປັນຈັ່ງໃດຫວາ ກໍບໍ່ຮູ້ ໄຂ້ຈັກເປັນໂຕຈັ່ງໃດ ເຂົາຮູ້ສຶກແນວໃດນໍ ໄຂ້ນີ້. ພໍ່ອອກແມ່ອອກທີ່ເປັນນັກຮຽນແພດນີ້ ຄັນເພິ່ນເກີດໃນຍຸກນີ້ ບໍ່ມີທາງຊິໄດ້ກວດຊີພະຈອນເດ້ ຄັນພະພັກຄຸນະເກີດໃນຍຸກນີ້ນະ ໄຂ້ເປັນຈັ່ງໃດກໍບໍ່ຮູ້ ເຈັບຫົວເປັນຈັ່ງໃດກໍບໍ່ຮູ້. ຂຶ້ນຊື່ວ່າການເປັນໂລກເປັນພະຍາດບຽດບຽນບໍ່ມີສຳລັບຜູ້ທີ່ໄດ້ບຳເພັນບຸນໃນເລື່ອງນີ້. ແຕ່ສົມມຸດວ່າເຮົາບໍ່ໄດ້ຮູ້ເລື່ອງນີ້ປານໃດ ມັນກໍມີຫຼັກການອື່ນໆອີກໃນທາງພຸດທະສາສະໜາມາສົ່ງເສີມເລື່ອງສຸຂະພາບ. ຕົວຢ່າງ ເພິ່ນບອກວ່າ ກິນຫຼາຍນີ້ທ້ອງແຕກ ເພິ່ນວ່າ ແມ່ນບໍ່? ກິນຫຼາຍທ້ອງແຕກ. ອີຕາພາມລາວກິນບັກຫຼາຍໆ ລາວກິນໄປກິນໄປ ອາຫານຫຼາຍໆ ທ້ອງລາວກໍແຕກ. ມັນຈະມີຄຳສອນບົດໜຶ່ງ ເພິ່ນບອກວ່າ ໂພຊະເນ ມັດຕັນຍຸຕາ ຕ້ອງຮູ້ຈັກພໍປະມານໃນການກິນອາຫານ. ຄັນຜູ້ໃດກິນຫຼາຍນີ້ ພະຍາດກໍມີຫຼາຍ. ຜູ້ໃດຕຸ້ຍໆນີ້ພະຍາດມີຫຼາຍເດ້ ຈັກໜ້ອຍກໍເປັນພະຍາດເສດຖີໄປນັ້ນ ບໍ່ຈັກເບົາຫວານ ຄວາມດັນ ຕັງຊົງ ຫຍັງສາລະພັດ. ອັນນີ້ແມ່ນພວກກິນຫຼາຍບາດນີ້. ແຕ່ຄັນຮູ້ຈັກຄຳສອນພຸດທະເຈົ້າທີ່ເພິ່ນບອກວ່າ ໂພຊະເນ ມັດຕັນຍຸຕານະ ໂອ້ ກໍຈະເບົາບາງນະ ເປັນຄົນທີ່ເບົາສະບາຍ ເບົາສະບາຍ ພະຍາດກໍບໍ່ບຽດບຽນຫຼາຍ. ເພິ່ນສອນໄວ້ອີ່ຫຼີ ບໍ່ແມ່ນເວົ້າຫຼິ້ນເດ້. ເພິ່ນວ່າຈັ່ງຊັ້ນ ໂພຊະເນ ມັດຕັນຍຸຕາ. ແຕ່ວ່າຄູບາຈົວຂີ້ດື້ວ່າ ໂພຊະເນ ຍັດເຕັມອັດຕາ ເຂົາວ່າ ພວກຄູບາຈົວຂີ້ດື້ ກໍມີອັນນັ້ນ ອັນນີ້ເຂົາເວົ້າຫຍອກກັນຊື່ໆ ແຕ່ວ່າພຸດທະເຈົ້າເວົ້າເອົາໄວ້. ບັດນີ້ມັນຈະມີພວກນາຍໝໍ ພວກຄົນຍີ່ປຸ່ນເນາະ ຄົນຍີ່ປຸ່ນທີ່ເຂົາຮັກສາສຸຂະພາບ ເຂົາຈະບອກວິທີກິນອາຫານ. ເຂົາຈະ ສ່ວນໃຫຍ່ຈະກິນອາຫານນ້ອຍໆ ບາງທີກໍກິນມື້ລະເທື່ອ ກິນມື້ລະເທື່ອ. ແລະມັນຈະມີວິທະຍາສາດສະໄໝໃໝ່ບອກວ່າ ຄັນກິນອາຫານໜ້ອຍ ມັນຈະເຮັດໃຫ້ລະບົບໃນຮ່າງກາຍຂອງເຮົານີ້ສ້ອມແຊມ ເຂົາເວົ້າ ສ້ອມແຊມຈຸລັງໃນຮ່າງກາຍນີ້ ຈະເຮັດໃຫ້ໜຸ່ມ. ຄົນກິນຫຼາຍເຖົ້າໄວ ຄົນກິນໜ້ອຍບໍ່ເຖົ້າໄວ ເພິ່ນວ່າຊັ້ນເດ້. ເຂົ້າເປົ້າເລີຍ ພະພຸດທະເຈົ້າເວົ້າໄວ້ຕັ້ງແຕ່ 2000 ກວ່າປີແລ້ວ. ວິທະຍາສາດກຳລັງຍ່າງຕາມຫຼັງພຸດທະເຈົ້າ ແມ່ນບໍ່? ແມ່ນ. ສະນັ້ນສິ່ງທີ່ອາຈານມະຫາວຽງສັກເວົ້າວ່າ ໜຶ່ງ ຕ້ອງຮັກສາສຸຂະພາບ, ສອງ ຕ້ອງ ອີ່ຫຍັງເກາະເມື່ອກີ້ນີ້ ກ່ຽວກັບຫ້ອງນ້ຳນຳແດ່ເນາະ ຫ້ອງນ້ຳນຳແດ່ ກໍ່ສ້າງອີ່ຫຍັງຕ່າງໆ ປັດຕາດກວາດວັດ ເພິ່ນເວົ້າຫັ້ນ ເພາະວ່າເປັນຫຍັງເພິ່ນຈັ່ງເວົ້າແນວນັ້ນ? ເພິ່ນວ່າໃຫ້ເຂົ້າຫ້ອງນ້ຳ ໃຫ້ລ້າງຫ້ອງນ້ຳ ແລ້ວກະໄດ້ກຳນົດເນາະ ອີ່ຫຍັງປະມານນີ້ ເພາະວ່າເພິ່ນສອນກຳມະຖານ ສອນກຳມະຖານ. ວິທີແກ້ຂອງເພິ່ນແກ້ແບບເລິກ ເຂົາເອີ້ນແກ້ແບບເລິກ ແກ້ແບບເຊວພາຍໃນ ເຂົ້າໃຈບໍ່? ແກ້ແບບລະບົບເຊວ. ນີ້ເປັນເຄັດລັບ ທີ່ຄົນສ່ວນໃຫຍ່ບໍ່ຮູ້. ແຕ່ວ່າພວກນັກສຶກສາເຮົາທີ່ຮຽນກ່ຽວກັບເລື່ອງຈິດຕະ ພວກຈິດຕະແພດນະ ເຂົາຈະຮູ້ວິທີ. ເວລາກຳນົດວ່າ ໜໍ ໜໍ ຊີ້ນະ ສົມມຸດວ່າຖູຫ້ອງນ້ຳຢູ່ກະຖູຫ້ອງນ້ຳ ໜໍ ຈິດມັນຢູ່ກັບຕົວເອງບໍ. ແລະເພິ່ນບອກວ່າມີໂຍມໄປສູດພະໄຕປິດົກຢູ່ໃຕ້ຕົ້ນໂພນະ ເອົາ ມັນສູດຢູ່ ໃຈມັນບໍ່ລອຍເດ້ ໃຈມັນບໍ່ລອຍ ເພາະມັນຈິດເປັນສະມາທິຢູ່ໃນປັດຈຸບັນ ເຂົ້າເປົ້າເລີຍໃນຫຼັກຄຳສອນໃນທາງພຸດທະສາສະໜາ ຢູ່ໃນຫຼັກອະພິທຳ. ຈິດເປັນກຸສົນ ຈິດເປັນມະຫາກຸສົນ ຈິດນ້ອມດິ່ງຢູ່ໃນປັດຈຸບັນຂະນະ ບໍ່ຄິດໄປທາງອື່ນ. ເຖິງແມ່ນວ່າເຮົາຈະບໍ່ຮູ້ພາສາບາລີ ແຕ່ວ່າຈິດບໍ່ສັດສ່າຍໄປບ່ອນອື່ນ ມັນເປັນກຸສົນ ເປັນມະຫາກຸສົນ. ເມື່ອເປັນມະຫາກຸສົນແລ້ວເປັນຈັ່ງໃດ? ເອົ້າ ພະຍາດຢູ່ໃນຮ່າງກາຍເຮົານີ້ ມັນບໍ່ຖືກ ມັນກະເອົາຊະນະພະຍາດໃນຮ່າງກາຍນີ້ເດ້ ມັນເອົາຊະນະໄດ້. ບາດນີ້ມີອີກເລື່ອງໜຶ່ງທີ່ວ່າຂ້ານ້ອຍຂໍອະນຸຍາດ ຂ້ານ້ອຍມັກອ້າງຕະຫຼອດ ເຂົາເອີ້ນວ່າພະລັງຂອງພາສາ ພະລັງຂອງພາສາ ພະລັງຂອງຄຳເວົ້າສຳຄັນ. ບາດນີ້ພະໄຕປິດົກສະບັບພາສາບາລີ ມີແຕ່ຄຳດີໆ ຄຳເວົ້າຂອງພຸດທະເຈົ້ານະ. ເຮົານີ້ຖ້າບໍ່ໄດ້ຮຽນບໍ່ຮູ້ ແຕ່ວ່າພວກລຶກລັບ ພວກພົບພູມຕ່າງໆ ເຂົາຮູ້ພາສາ ພາສາບາລີເປັນພາສາສາກົນໃດ໋ ບໍ່ແມ່ນສາກົນໃນໂລກອັນນີ້ ສາກົນໃນແຕ່ລະພົບເລີຍນະ. ພູດຜີປີສາດ ເທວະບຸດເທວະດາ ອິນພົມຍົມຍັກຮູ້ເລີຍພາສາບາລີ. ເພິ່ນບອກວ່າເປັນພາສາຕົ້ນກັບວ່າຊັ້ນ. ຄັນຜູ້ໃດຮຽນພາສາບາລີ ເພິ່ນຈະເອີ້ນພາສາພົມ ພາສາຕົ້ນກັບນະ. ບາດນີ້ຍ້ອນມາໃສ່ອັນນະ ນັກວິທະຍາສາດຄົນຍີ່ປຸ່ນ ທີ່ລາວຄົ້ນຄວ້າກ່ຽວກັບພະລັງຂອງນ້ຳ ພະລັງພາສາທີ່ກ່ຽວກັບສະເກັດນ້ຳ. ດັອກເຕີຍີ່ປຸ່ນ ດັອກເຕີ ມາຊາລຸ ອິໂມໂຕະ ຂ້ານ້ອຍຈື່ຕະຫຼອດ ມັກເອົາມາເວົ້າ. ເຮົາຈະເຫັນເຂົາຈະ ລາວຄົ້ນຄວ້າຂຽນຄຳເວົ້າໃສ່ແກ້ວນ້ຳອັນໜຶ່ງວ່າ ຂ້ອຍຮັກເຈົ້າ, ໃສ່ແກ້ວນ້ຳອັນໜຶ່ງວ່າ ຂ້ອຍຊັງເຈົ້າ ແລະໃຫ້ຄົນຍ່າງຜ່ານໄປຜ່ານມາ ແລະອ່ານ. ໂຕທີ່ວ່າຂ້ອຍຮັກເຈົ້າຫັ້ນ ເວລາໄປສ່ອງດ້ວຍກ້ອງທາງວິທະຍາສາດ ເຫັນສະເກັດນ້ຳງາມໆ ທີ່ວ່າຂ້ອຍຮັກເຈົ້າ. ບໍ່ຮູ້ວ່ານ້ຳມັນຮູ້ພາສາຫຼືບໍ່ ຂ້ອຍຮັກເຈົ້າ, ແຕ່ວ່າກະແສຈິດຂອງຄົນສົ່ງໄປ. ບາດນີ້ ແຕ່ວ່າຂ້ອຍຊັງເຈົ້າ ໄປສ່ອງເບິ່ງ ບໍ່ງາມ. ສະນັ້ນ ການສູດພະໄຕປິດົກທີ່ອາຈານມະຫາວຽງສັກວ່າ ເປັນຫຍັງລາວຈັ່ງເຊົານະ? ເພາະວ່າຢູ່ໃນຮ່າງກາຍມັນມີນ້ຳ 70 ເປີເຊັນ 70 ຫາ 75 ເປີເຊັນ ຂ້ານ້ອຍ ນັກວິທະຍາສາດຢືນຢັນ. ສະນັ້ນ ຂ້ານ້ອຍຂໍຢືນຢັນໃນຄຳເວົ້າທີ່ອາຈານມະຫາວຽງສັກຍົກມາ. ເພິ່ນບໍ່ໄດ້ຄິດຕົວະ ເພິ່ນເວົ້າອີ່ຫຼີ. ຂໍຈະເລີນພອນ. ສາທຸ. ກ່ອນທີ່ຈະເປີດໃຫ້ຖາມ ອັນໂລກທາງໃຈ ບໍ່ແມ່ນມີແຕ່ຢ່າງດຽວ, ມີຢູ່ 10 ຢ່າງ, ແຕ່ວ່າພຽງແຕ່ເພິ່ນຫຍໍ້ມາສາມຢ່າງ, ແຕ່ວ່າໂລກທາງໃຈມີ 10 ຢ່າງ. ໜຶ່ງນັ້ນກໍຄືໂລກໂລພະ, ສອງໂລກໂທສະ, ສາມໂລກໂມຫະ, ສີ່ໂລກມານະ, ຫ້າໂລກທິດຖິ, ຫົກໂລກວິຈິກິດສາ, ເຈັດໂລກອຸດທັດຈະ, ແປດໂລກຖີນະມິດຖະ, ເກົ້າໂລກອະຫິງລິກະ, 10 ໂລກອະໂນດຕັບປະ. ມີ 10 ຢ່າງ ທີ່ແປອອກມາວ່າ ໂລກໂລພະນີ້ນະ ຄືຄວາມຢາກໄດ້, ຢາກໄດ້ທາງຫຍັງ? ຢາກໄດ້ທາງກາຍ ວາຈາ ໃຈ. ໂລກໂທສານີ້ກໍຄືຄວາມເກີດພະຍາບາດ ບໍ່ພໍໃຈໃນອາລົມທີ່ເກີດຂຶ້ນ. ໂລກໂມຫະນີ້ກໍຄືຄວາມຫຼົງ ບໍ່ຮູ້ຕາມຄວາມເປັນຈິງ, ບໍ່ຮູ້ເຫດ, ບໍ່ຮູ້ຜົນ, ບໍ່ຮູ້ຕົນ, ບໍ່ຮູ້ປະມານ. ແລ້ວໂລກມານະນີ້ ເປັນໂລກຖືໂຕ ສຳຄັນວ່າດີກວ່າເຂົາ, ສະເໝີເຂົາ ຫຼືວ່າຊົ່ວກວ່າເຂົາ. ໂລກທິດຖິນີ້ກໍຄືຄວາມເຫັນຜິດ, ເຫັນຜິດຈາກບຸນຈາກບາບ. ໂລກວິຈິກິດສານີ້ ຄວາມລັງເລສົງໄສ, ລັງເລສົງໄສໃນຄຸນພະລັດຕະນະໄຕ, ລັງເລສົງໄສໃນບຸນໃນບາບ, ຕະຫຼອດເຖິງວ່າໂລກນີ້ມີແທ້ບໍ່, ໂລກໜ້າມີແທ້ບໍ່. ໂລກອຸດທັດຈະນີ້ຄືຄວາມຟຸ້ງສ້ານລຳຄານ. ໂລກຖີນະມິດຖະນີ້ກໍຄືຄວາມຫົດຫູ່, ຄວາມທໍ້ຖອຍ. ໂລກອະຫິລິກະນີ້ຄືຄວາມບໍ່ລະອາຍຕໍ່ບາບທຸດຈະລິດ ແລະກະໂລກອະໂນດຕັບປະຄືຄວາມບໍ່ຢ້ານບາບ. ແຕ່ໂລກດັ່ງກ່າວນີ້ມີການແກ້ ແກ້ໂລກ 10 ຢ່າງນີ້ ພະພຸດທະເຈົ້າເພິ່ນວ່າມີທາງແກ້ ທາງແກ້ລັກສະນະຈັ່ງໃດ ເພິ່ນໃຫ້ແນວທາງ ໃຫ້ແນວທາງກຳຈັດໂລກດັ່ງກ່າວນີ້ກໍຄື ພະໂສດາບັນ. ພະໂສດາບັນນີ້ສາມາດລະຄວາມເຫັນຜິດ ແລະ ຄວາມສົງໄສ ລະໄດ້ສອງຢ່າງ. ແລ້ວພະສະກິທາຄາມີນີ້ ເຮັດໃຫ້ໂລກໂທສະ ໂລກໂທພະ ໂລກໂລພະນີ້ເບົາບາງລົງ ແລະກະອະນາຄາມີ ພະອະນາຄາມີສາມາດເຮັດໃຫ້ໂລກໂທສະໃຫ້ເບິດໄປ. ທັງສອງໂຕນີ້ນະ ກໍຄືເຮັດໃຫ້ໂລພະມີຄວາມເບົາບາງ ແລະ ພະອະລະຫັນນີ້ນະ ກຳຈັດໂລກໄດ້ທັງເບິດ. ນີ້ຄືແນວທາງທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດ ໄດ້ແກ້ໂລກທັງສອງຢ່າງ. ໂລກທາງກາຍເປັນແນວໃດ ດັ່ງທີ່ພະອາຈານເພິ່ນໄດ້ອະທິບາຍໄປ. ພະອາຈານໄຊຍະເດດ ວົງໂສພາ ເພິ່ນໄດ້ບອກວິທີການແກ້ໂລກ ວິທີການຮັກສາໂລກ. ໂລກທາງກາຍ ມັນອາດຮັກສາບໍ່ຖາວອນ ມີຄວາມເຈັບປ່ວຍ, ແຕ່ວ່າໂລກທາງໃຈມີທາງແກ້. ຄັນເຮົາປະພຶດປະຕິບັດທຳ ຈະເລີນພາວະນາ ຕື່ນຄ່ຳມາໄຫວ້ພະ ນັ່ງສະມາທິ ແຜ່ເມດຕາ ແລ້ວກໍນອນ. ຕື່ນຂຶ້ນມາກໍມາສຳຫຼວດເບິ່ງຕົນເອງ, ນັ່ງສະມາທິສຳຫຼວດເບິ່ງຕົນເອງ ວ່າເຮົາມີໂລກເກີດຂຶ້ນຈັກຢ່າງ. ໃນແຕ່ລະມື້ເຮົາສາມາດພິຈາລະນາໂລກຂອງເຮົາໄດ້ວ່າມັນເກີດຂຶ້ນຈັກຢ່າງ ແລ້ວເຮົາກໍຄ່ອຍລະ. ຖ້າເກີດຄວາມອິດສາ, ອິດສາເຂົາຫຍັງ ເຂົາກໍຢູ່ແຕ່ເຂົາ. ຄັນໂລກໂຕນີ້ເກີດຂຶ້ນ ເຂົາກໍຢູ່ແຕ່ເຂົາ, ຄອບຄົວເຂົາ, ລູກເຂົາ, ຜົວເຂົາ, ເມຍເຂົາ, ໄປອິດສາເຂົາເຮັດສັງ? ເຮັດໃຫ້ເຈົ້າຂອງລຳບາກໃຈ, ເຮັດໃຫ້ເຈົ້າຂອງທຸກໃຈ. ເຮັດໃຫ້ເຈົ້າຂອງເດືອດຮ້ອນໃຈ. ໂລກໂຕນີ້ບໍ່ຄວນເກີດຂຶ້ນ, ພະຍາຍາມລະ. ສິ່ງໃດທີ່ມັນເກີດຂຶ້ນ ພະຍາຍາມລະ, ພະຍາຍາມລະ, ແລ້ວມັນກໍຊິຄ່ອຍເບົາ. ຄັນມັນເບົາແລ້ວມັນກໍສະບາຍ. ນີ້ກໍຄືການເສວະນາໃນມື້ນີ້. ແລ້ວກະຈະເປີດໂອກາດໃຫ້ຍາດໂຍມໄດ້ຖາມ. ຍັງເຫຼືອເວລາຢູ່ໜ້ອຍໜຶ່ງ 12 ນາທີ. 12 ນາທີ. ຂະໜາດບໍ່ໄດ້ກຽມຂໍ້ມູນມາເດ້ ພະອາຈານເພິ່ນນີ້ນະ. ເອົາ ເພິ່ນເອົາເຈ້ຍມາໃຫ້ພະອາຈານ. ໄດ້ຂຽນໃສ່ເຈ້ຍມາບໍ່? ຂຽນໃສ່ເຈ້ຍມາກັນນະ. ມີໂຍມເພິ່ນຖາມມາ ສົ່ງເຈ້ຍມາວ່າ ນະມັດສະການຂ້ານ້ອຍພະອາຈານ, ຂ້ານ້ອຍຂໍໂອກາດຖາມ ກ່ອນໝົດສະຕິກ່ອນຕາຍ. ອໍ ກ່ອນໝົດສະຕິກ່ອນຕາຍ ຈະວາງຈິດໄວ້ແບບໃດ? ຕອນເວລາຄວາມເຈັບປ່ວຍບໍ່ຮູ້ສະຕິ ສັ່ງໃຫ້ລູກຫຼານສະກິດບອກຕອນນັ້ນ ຈະໄດ້ບໍ່ຂ້ານ້ອຍ? ກ່ອນໝົດສະຕິກະຈະຕາຍ ເຮົາຄວນວາງຈິດລັກສະນະຈັ່ງໃດ? ຄັນເຮົາຕາຍແບບທຳມະຊາດນີ້ ກໍຖືວ່າເຮົາໂຊກດີ. ແຕ່ຢູ່ບໍ່ຢູ່ ລົດຕຳຫຶ້ມບາດດຽວນະ ວາງສະຕິບໍ່ທັນເລີຍ. ແຕ່ວ່າຄັນເຮົາບໍ່ສະບາຍນີ້ນະ ເຮົາເປັນພະຍາດໂລຄານະ ກໍກຳນົດຢູ່ກັບປັດຈຸບັນ. ແຕ່ກ່ອນຈະໄປເຖິງຈຸດນັ້ນນະ ເຮົາກໍຕ້ອງຝຶກໄວ້ຕັ້ງແຕ່ຕອນຍັງມີລົມຫາຍໃຈ ຍັງມີສຸຂະພາບດີຕັ້ງແຕ່ຕອນນີ້ໄປ ກຽມພ້ອມໄປແຕ່ຕອນນີ້. ບໍ່ໝາຍຄວາມວ່າຕອນຍັງມີຊີວິດຢູ່ນີ້ ໂອ້ ເພີດເພີນໄປເລີຍ ຫຼິ້ນໄປວັນໆ ໃຊ້ຊີວິດແບບຊາວໂລກທົ່ວໆໄປວັນໆ ບັດໃກ້ຊິເບິດແລ້ວຈັ່ງຊິມາກຳນົດສະຕິ ບໍ່ທັນດອກ ເພາະວ່າເວທະນາມັນກ້າ ຄວາມເຈັບປວດນີ້ມັນກ້າ. ແທນທີ່ເຮົາຊິວາງຈິດ ໂອ້ ເຈັບໜໍ ເຈັບໜໍ ຄືອາຈານມະຫາວຽງສັກບອກໃຫ້ກຳນົດ ມັນບໍ່ວ່າເຈັບໜໍຕິ ມັນຊິ ໂອ້ຍ ມັນທຸກກວ່ານັ້ນເນາະ ມັນຊິທຸກກວ່ານັ້ນ. ສະນັ້ນເຮົາຕ້ອງຝຶກສະມາທິ ຝຶກສະຕິໄປກຳນົດ ເອົາຊະນະເວທະນາໃຫ້ໄດ້. ຝຶກໄປກວ່ານັ້ນ ແຍກກາຍແຍກຈິດ ແຍກເວທະນາໃຫ້ອອກ ຈິດຕ່າງຫາກ ເວທະນາຕ່າງຫາກ ແຍກໃຫ້ອອກ ຝຶກກຳມະຖານ. ບັດອາຈານໃຫຍ່ເພິ່ນ ຈັດການເລື່ອງວັດເພິ່ນຮຽບຮ້ອຍ ມີສາລາໄປຝຶກນຳເພິ່ນ ເພິ່ນຊິພາຍົກໜໍ ຍ່າງໜໍ ຢຽບໜໍ ເຈັບໜໍ ປວດໜໍ ເພິ່ນຊິພາໄປກຽມໂຕຕອນນັ້ນ ກຽມໄວ້ຕັ້ງແຕ່ເນີນໆ ກຽມຝຶກສະຕິໄວ້ແຕ່ເນີນໆ ແລ້ວເຮົາຈຶ່ງຊິມີສະຕິແກ່ກ້າ ມັນໄປຕອນໃດກໍສະບາຍ ໄປແບບສະບາຍຕອນນັ້ນ. ການວາງຈິດຕອນນັ້ນມັນຊິຮູ້ເອງ ຮູ້ລົມຫາຍໃຈເຂົ້າອອກ ຈິດກໍບໍ່ຊັດສ່າຍໄປໃນເລື່ອງຂອງຄິດຮອດຜູ້ນັ້ນ ຄິດຮອດຜູ້ນີ້ ມັນຈະກຳນົດໄປໃນທາງທີ່ດີ ມັນຈະຢູ່ກັບປັດຈຸບັນ ມັນຊິລະນຶກເຖິງບຸນເຖິງກຸສົນທີ່ເຮົາສ້າງມາ. ເຮົາຕ້ອງພ້ອມແຕ່ຕອນນີ້. ບາງຄົນບອກວ່າ ເພິ່ນບອກກັນວ່າ ບັດໃກ້ຊິຕາຍລະນຶກພຸດໂທເດີ ເພິ່ນວ່າ. ແຕ່ວ່າຖ້າກ່ອນໜ້ານັ້ນບໍ່ລະນຶກພຸດໂທ ມີແຕ່ປະໂທ ປະໂທ ເຫັນອີ່ຫຍັງກໍປະໂທເບິດ ມັນຊິໄປໄດ້? ມັນກໍຕ້ອງພຸດໂທຕັ້ງແຕ່ຕອນມີລົມຫາຍໃຈພີ້ ມີສະມາທິດີໆເດ້ເນາະ. ຄຳຕອບກໍຊິເປັນແບບນັ້ນໄປ ໃຫ້ອາຈານເພິ່ນຕື່ມໃສ່ອີກກໍໄດ້. ໂດຍ ຂ້ານ້ອຍກໍຖືວ່າລະອຽດ ພະອາຈານເພິ່ນຕອບ ແຕ່ຢາກຈະເສີມໜ້ອຍໜຶ່ງວ່າ ການທີ່ເຮົາຫາເງິນຫາທອງນີ້ນະ ເຮົາໄປຫາຕອນໃດ? ໄປຫາຕອນ 90 ປີບໍ່ແມ່ຕູ້? ຍັງອີກປີໜຶ່ງໃກ້ຊິສິ້ນລົມຫາຍໃຈ ຫາເງິນຕອນ 90 ປີນີ້ ຊິໃຊ້ທັນບໍ່? ໄດ້ເງິນມາແລ້ວກໍຕາຍ ຄຸ້ມຄ່າບໍ່? ບໍ່ຄຸ້ມຄ່າ. ຕ້ອງຫາແຕ່ຍັງນ້ອຍ. ຄົນຊຸມື້ນີ້ 20 ກວ່າປີເປັນເສດຖີໄດ້ໃດ໋. ເຮົາຄືກັນ ການຝຶກສະຕິນະ ຝຶກຕອນຍັງນ້ອຍ. ເປັນຫຍັງເພິ່ນຈັ່ງວ່າ ການປະຕິບັດທຳນີ້ເໝາະສົມແກ່ກັບຄົນໄວໃດ? ຍ່າງຊົ່ວໂມງໜຶ່ງ ນັ່ງຊົ່ວໂມງໜຶ່ງ ຢືນຊົ່ວໂມງໜຶ່ງ ແກ່ກັບຄົນໄວໃດ? ຄົນ 60 ປີໄປຍ່າງໄດ້ບໍ່ຊົ່ວໂມງໜຶ່ງ? ຄົນ 60 ປີໄປຢືນໄດ້ບໍ່ຊົ່ວໂມງໜຶ່ງ? ຄົນ 60 ປີໄປນັ່ງໄດ້ບໍ່ຊົ່ວໂມງໜຶ່ງ? ເປັນໄປບໍ່ໄດ້. ຍ່າງເຂົ້າຫ້ອງນ້ຳກໍຍັງໂອຍ ກິນເຂົ້າກໍຍັງວ່າບໍ່ໄດ້ກິນ ຊິເອົາຈັ່ງໃດບາດນີ້? ເພາະສະນັ້ນ ຢາກຈະຮູ້ວາລະກ່ອນຈະສິ້ນລົມຫາຍໃຈ ເຮົາຄວນເຮັດຫຍັງ? ຕ້ອງຝຶກໄວ້ຕັ້ງແຕ່ຕອນຍັງໜຸ່ມ ບໍ່ຄວນເລືອກມື້ເລືອກວັນ. ອາຍຸຫຼາຍກ່ອນຈັ່ງຄ່ອຍເຂົ້າວັດ, ອາຍຸຫຼາຍກ່ອນຈັ່ງຄ່ອຍໄປຍ່າງຈົງກົມນັ່ງສະມາທິ, ອາຍຸຫຼາຍກ່ອນຈັ່ງຄ່ອຍທຳບຸນໃຫ້ທານ. ປະໝາດໄດ໋ເພິ່ນວ່າ ເພາະເຮົາບໍ່ຮູ້ຄວາມຕາຍ ວ່າເຮົາຊິຕາຍໃນຂະນະໃດ. ເໝືອນພະອາຈານເພິ່ນເວົ້າ ຖ້າຄົນເຄີຍຝຶກສ່ຳໃດສ່ຳໜຶ່ງ ເວທະນາເກີດຂຶ້ນ ຄູບາອາຈານອາດຈະໄປຊີ້ແນວທາງໃຫ້ ພະຍາຍາມໃຫ້ປ່ອຍໃຫ້ວາງ ໃຫ້ລະນຶກເຖິງລົມ ໃຫ້ຢູ່ກັບລົມຫາຍໃຈເດີ ລະນຶກເຖິງພຸດເຖິງໂທເດີ ອາດຈະພໍເຮັດໄດ້. ແຕ່ໃນຂະນະທີ່ເຮົານັ່ງລົດນັ່ງຫຍັງໄປ ຖ້າຈິດເຮົາບໍ່ໄດ້ຝຶກນີ້ນະ ເວທະນາເກີດຂຶ້ນນີ້ ມີແຕ່ຄວາມຮ້ອງ ຄວາມເຈັບປວດ ບໍ່ໄດ້ລະນຶກ ບໍ່ໄດ້ກຳນົດເຖິງເຈັບໜໍປວດໜໍ ບໍ່ມີ ຫຼວງພໍ່ໜໍບໍ່ມີໃນຂະນະນັ້ນ ມີແຕ່ເຈັບຢ່າງດຽວ. ເພາະສະນັ້ນ ກຳນົດຕັ້ງແຕ່ເຮົາຍັງມີສະຕິດີ. ເພາະສະນັ້ນ ການໄດ້ຍິນໄດ້ຟັງທຸກຢ່າງນີ້ກໍເໝາະແກ່ຄົນທີ່ຍັງຫູຟັງດີ ຕາພໍເຫັນຮຸ່ງ ມີສຳປະຊັນຍະດີ. ຊິອາຍຸ 90 ຈັ່ງຄ່ອຍລຸກ ໃສ່ລໍ້ເຂັນເຂົ້າມາວັດ ໄປແມ່ໄປຟັງທຳ ຟັງຮູ້ເລື່ອງບໍ່? ໄດ້ບຸນ ແຕ່ບໍ່ເກີດສະຕິປັນຍາ. ການຝຶກນີ້ກໍເຊັ່ນດຽວກັນ ຕໍ່ຊ່ວງໃດ ກະຊ່ວງທີ່ເຮົາກຳລັງດີນີ້ແຫຼະ ກຳລັງຫູຍັງດີ ກຳລັງຕາຍັງເຫັນແຈ້ງ ກຳລັງສະໝອງຍັງດີ ຝຶກໄວ້ ແລ້ວຝຶກຢູ່ຕະຫຼອດເວລາ. ເພິ່ນຈະວ່າເຮັດບຸນ ເຮັດບຸນແລ້ວໃຫ້ເຮັດຫຍັງ? ເຮັດບຸນແລ້ວໄດ້ບຸນ ບຸນມັນຈະຕໍ່ບຸນ ເຮັດວິທີໃດ? ລະນຶກເຖິງບຸນ. ພໍ່ແມ່ຄູບາອາຈານເພິ່ນບອກວ່າ ກ່ອນຊິນອນໃຫ້ລະນຶກເຖິງບຸນ. ເພາະຫຍັງ? ໃຫ້ລະນຶກເຖິງໃຫ້ມັນເປັນນິໄສ. ເມື່ອເຮົາຈະສິ້ນລົມຫາຍໃຈ ເຮົາຊິລະນຶກເຖິງຫຍັງ? ກໍລະນຶກເຖິງບຸນ. ຄົນບໍ່ເຄີຍລະນຶກເຖິງບຸນ ລະນຶກເຖິງຫຍັງ? ມີຊັບສິນໜ້ອຍດຽວແລ້ວກໍໄປທວງເອົາ ໄປຈາບຈ້ວງເອົາ ຂອງກູຢູ່ໃສ? ຂອງກູປະໄວ້ບ່ອນຫັ້ນ ມຶງເອົາໄປໃສ? ເວົ້າໄປສາລະພັດຢ່າງ. ເພາະຫຍັງ? ຄົນບໍ່ໄດ້ຝຶກໄວ້. ເພາະສະນັ້ນເຮົາຕ້ອງຝຶກໄວ້ເນາະ. ເຂົ້າໃຈເນາະ? ສາທຸ. ໂອ້ ຖືວ່າເປັນຄຳຖາມທີ່ດີເນາະ ຂ້ານ້ອຍພະອາຈານ. ໂດຍ ກ່ອນຈະໃຫ້ທາງພະອາຈານທັງສອງໄດ້ສະຫຼຸບຕອນທ້າຍ ຖືວ່າເວລາຕອນນີ້ດຳເນີນມາກໍ ເນື່ອງຈາກວ່າເຮົານານເລີ່ມ ກໍເປີດໂອກາດເຕັມທີ່ໜ້ອຍໜຶ່ງເນາະ ທາງນັກສຶກສາເດ້ ທາງນັກສຶກສາ ເອົາ ຕອນນີ້ຂໍເປັນທາງນັກສຶກສາໄດ້ຖາມເນາະ. ກໍຄິດວ່າມີຫຼາຍຄົນອາດຈະມີຄຳຖາມທີ່ລັງເລສົງໄສ ໂດຍສະເພາະແມ່ນໝໍໃນຄັ້ງພຸດທະການ ພະອາຈານ ທີ່ເຮົາຮູ້ກັນດີນັ້ນກໍຄືໝໍຊີວົກ ໂກມາລະພັດ. ໝໍນີ້ຖືວ່າມີຊື່ສຽງດັງຢູ່ໃນຄັ້ງພຸດທະການ ເປັນໝໍປະຈຳພະລາຊາ ໝໍປະຈຳພະເຈົ້າພະສົງ ໂດຍສະເພາະໝໍປະຈຳພະພຸດທະເຈົ້າ. ຢາກໃຫ້ພະອາຈານໄດ້ເພີ່ມເຕີມຄວາມເກັ່ງຂອງໝໍຊີວົກ ທີ່ເພິ່ນຮັກສາໂລກນີ້ນະ ພະອາຈານ ໄດ້ເພີ່ມເຕີມໃຫ້ທາງຍາດໂຍມໄດ້ເຂົ້າໃຈໜ້ອຍໜຶ່ງຂ້ານ້ອຍ. ເດີ ນິມົນຂ້ານ້ອຍ. ກໍຂໍອະນຸຍາດເສີມເລື່ອງຂອງໝໍຊີວົກ. ທີ່ຈິງນະ ການເວົ້າເລື່ອງລາວໃນມື້ນີ້ ອາຈານນິລັນດອນໄດ້ຢ້ຳເອົາໄວ້ ຢ່າລືມກ່າວເຖິງໝໍຊີວົກເດີ ວ່າຊັ້ນ. ຄຳວ່າຊີວົກມາຈາກຄຳວ່າຊີວະກະ ຊີວະກະ. ຄົນອິນເດຍເຂົາຈະອອກຊື່ວ່າຊີວະກະ ມາຮອດເມືອງລາວເມືອງໄທເອີ້ນວ່າໝໍຊີວົກ. ຄັນເຮົາໄປວັດໃດໄດ້ເຫັນຍາພໍ່ຜ້າຂາວ ນັ່ງເອົາຜ້າຂາວພາດບ່າ ແລ້ວກໍຜົມຍາວໆ ໜວດຍາວໆນະ ອັນນັ້ນແມ່ນໝໍຊີວົກ ບໍ່ແມ່ນພະລືສີເດ້ ເພິ່ນເປັນພາມເນາະ. ບາງວັດມີ ຢູ່ວັດຖິ່ນແກ້ວເນາະ ວັດອາຈານໃຫຍ່ບຸນທະວີ ປະສິດທິສັກ ເພິ່ນມີ. ແຕ່ຢູ່ໃນນະຄອນຫຼວງນີ້ ຈັກຊິມີຫຼືບໍ່ ເອີ້ນວ່າໝໍຊີວົກ. ຢູ່ໃນບັນດາພວກ ອັນນ່າ ແພດທັງຫຼາຍ ໂດຍສະເພາະແມ່ນແພດພື້ນເມືອງ ເຂົາຈະມີຮູບເພິ່ນບູຊາເດ້ ຮູບເພິ່ນບູຊາໄວ້ໜ້າຄອງ ແລ້ວກໍເວລາໄຫວ້ພະອາດຈະກ່າວຄຳບູຊາໝໍຊີວົກ. ໝໍຊີວົກນີ້ແມ່ນຄົນທຳມະດາ ເປັນອະລິຍະບຸກຄົນນະ. ເພິ່ນເປັນໝໍປະຈຳພະພຸດທະເຈົ້າ ໝໍປະຈຳພະພຸດທະເຈົ້າ ເຊິ່ງວ່າພະເຈົ້າພິມພິສານນະ ລ້ຽງເພິ່ນເນາະ ພະເຈົ້າພິມພິສານລ້ຽງເພິ່ນ ເກີດຈາກມັນລິກາບໍ ຮະ ແມ່ນບໍ່ ມະຫາໄມ? ເພິ່ນເປັນລູກຂອງນາງມັນລິກາບໍ? ອຳມະປາລາເນາະ ໂອ້ ລືມໄປ ເຂົາເອີ້ນວ່າເຊັກຂໍ້ມູນ. ແຕ່ທີ່ເຂົາວ່ານີ້ ບໍ່ຮູ້ວ່າພໍ່ເພິ່ນແມ່ນໃຜ ເຂົາວ່າບໍ່ຮູ້ວ່າພໍ່ເພິ່ນແມ່ນໃຜ ແຕ່ວ່າບໍ່ສຳຄັນວ່າເພິ່ນມາຈາກໃສເນາະ ບໍ່ກ່າວເຖິງ. ເພິ່ນນີ້ເກັ່ງ ເພິ່ນເກັ່ງ ເກີດມາແລ້ວເກັ່ງ. ເວລາເພິ່ນໄປຮຽນໜັງສືນີ້ ເພິ່ນໄປຮຽນຢູ່ມະຫາວິທະຍາໄລຕັກກະສິລາ. ຢູ່ໃນອິນເດຍມັນຈະມີມະຫາໄລນາລັນທາ ຕັກກະສິລາ ເຊິ່ງວ່າເປັນມະຫາໄລທີ່ເກົ່າແກ່ທີ່ສຸດໃນໂລກ. ອອກຟອດບໍ ພວກເຄມບຣິດນີ້ຍັງບໍ່ທໍ່ ເກີດກ່ອນມະຫາໄລອອກຟອດອີກເນາະ. ຄັນຜູ້ໃດໄປອິນເດຍ ເຂົາຊິພາໄປນີ້ ສ່ວນໃຫຍ່ເຮົາຈະໄປຮອດນາລັນທາ ເຊິ່ງເປັນມະຫາໄລທີ່ເກົ່າແກ່ທີ່ສຸດໃນທາງພຸດທະສາສະໜາ. ແຕ່ອີກບ່ອນໜຶ່ງກໍຄືມະຫາໄລຕັກກະສິລາ ບ່ອນ ອັນນ່າ ໝໍຊີວະກະນີ້ໄປຮຽນ ຮຽນຈົບຢູ່ຫັ້ນ. ເພິ່ນຮຽນຈົບມາແລ້ວນີ້ ກ່ອນເພິ່ນຊິສອບຜ່ານ ອາຈານເພິ່ນຖາມວ່າ ໃຫ້ເຈົ້າເຂົ້າໄປໃນປ່ານີ້ ໃຫ້ຊອກຫາຢາມາ ໂຕໃດເປັນຢາ ປະມານນີ້ເນາະ. ເວລາເພິ່ນເຂົ້າໄປຍ່າງໄປ ເພິ່ນອອກມາແຕ່ໂຕ ເອົາ ເປັນຫຍັງຄືບໍ່ມາ? ເພິ່ນວ່າ ແມ່ນເບິດຢາ ເພິ່ນວ່າ ຢູ່ຕາມແຄມທາງທີ່ຍ່າງໄປ ແມ່ນເບິດ ວ່າຊັ້ນ. ສະແດງວ່າລາວເກັ່ງ ເພາະວ່າເຫັນທຸກຢ່າງເປັນຢາເບິດ ຄວາມເກັ່ງຂອງເພິ່ນ. ອັນນີ້ຄືທີ່ມາຂອງຢາພື້ນເມືອງ. ເຫັນທຸກຢ່າງເປັນຢາເບິດ ສະແດງວ່າເກັ່ງ ແລະ ມີຄວາມຈຳເປັນເລີດອີກ ແລະ ບໍ່ແມ່ນມີຄວາມເກັ່ງສະເພາະເລື່ອງຢາພື້ນເມືອງເທົ່ານັ້ນ. ໃນຍຸກປັດຈຸບັນນີ້ ເຮົາມີໝໍຜ່າຕັດ ແຕ່ວ່າໃນຍຸກນັ້ນກໍມີໝໍຜ່າຕັດ. ເພິ່ນບໍ່ແມ່ນພຽງແຕ່ເກັ່ງເລື່ອງຢາພື້ນເມືອງ ເພິ່ນຜ່າຕັດສະໝອງໄດ້ໃນຕອນນັ້ນ. ຄົນເຈັບຫົວຢູ່ ເຈັບຫົວຈັ່ງໃດກໍບໍ່ເຊົາ ລາວຜ່າຕັດສະໝອງຮຽບຮ້ອຍ ລາວຮູ້. ອັນນີ້ ຄັນຜູ້ໃດຢາກຮູ້ເລື່ອງໝໍຊີວົກ ໄປຊອກຫາຂໍ້ມູນ ພິມເຂົ້າໃນກູໂກວ່າ ຊີວະກະ ໂຕຫຍັງເກາະ ໂຕ J I V I K A ຊີວະກະ ແລ້ວຈະມີຄຳວ່າ ໂກມາລະພັດຊະ ຊີວະກະ ໂກມາລະພັດຊະ ຫຼືຈະພິມໃສ່ຕົວໄທກໍໄດ້ ໝໍຊີວົກ. ຈະເຫັນປະຫວັດຂອງເພິ່ນບັກຫຼາຍໆ ເປັນໝໍປະຈຳພຸດທະເຈົ້າເນາະ. ອັນນີ້ແມ່ນຜູ້ທີ່ມີຄວາມສຳຄັນໃນສະໄໝພຸດທະການ ຈົນຮອດສະໄໝດຽວນີ້ ຜູ້ໃດທີ່ເປັນໝໍນີ້ແມ່ນຖືເພິ່ນເປັນບໍລົມມະຄູ. ສະນັ້ນພວກເຮົາທັງຫຼາຍທີ່ເປັນນັກສຶກສາແພດສາດ ໃຫ້ຮູ້ວ່າໃນສະໄໝພຸດທະເຈົ້າມີໝໍແລ້ວ ແລ້ວກໍອຸທິດຕົນເພື່ອຮັກສາພະພຸດທະສາສະໜາ ຮັກສາຄູບາອາຈານ ພະສົງສາມະເນນເນາະ. ມີອີກຢ່າງໜຶ່ງທີ່ອາຈານຢາກຝາກເອົາໄວ້ວ່າ ພະພຸດທະເຈົ້ານີ້ໃຫ້ຄວາມສຳຄັນທີ່ສຸດກັບຄົນໄຂ້ ຄົນໄຂ້. ນອກຈາກເພິ່ນຈະໃຫ້ຄວາມສຳຄັນໃນເລື່ອງວ່າ ເພິ່ນຈຳແນກອອກວ່າໂລກນີ້ມີສອງຢ່າງ ໂລກທາງກາຍ ໂລກທາງໃຈ. ເພິ່ນຍັງໃຫ້ຄວາມສຳຄັນວ່າຈະຕ້ອງຮັກສາປິ່ນປົວກັນຈັ່ງໃດເນາະ. ຄັນຢູ່ໃນວັດນີ້ ຄັນເຫັນຄູບາບໍ່ສະບາຍ ຈົວບໍ່ສະບາຍ ພິກຂຸບໍ່ສະບາຍນີ້ ເພິ່ນກ່າວໄວ້ວ່າ ບຸກຄົນໃດທີ່ຮັກສາພິກຂຸຜູ້ອາພາດ ເທົ່າກັນກັບຮັກສາເຮົາຕະຖາຄົດ. ເພິ່ນໃຫ້ຄວາມສຳຄັນແນວນັ້ນ. ໝາຍຄວາມວ່າຜູ້ໃດບໍ່ສະບາຍ ຄັນຄູບາໄປດູແລ ເພິ່ນບອກວ່າ ຄັນດູແລຄົນໄຂ້ ຄົນບໍ່ສະບາຍ ເທົ່າກັນກັບຮັກສາເພິ່ນ. ເພິ່ນໃຫ້ຄວາມສຳຄັນແນວນັ້ນ. ເພິ່ນເວົ້າແນວນັ້ນຍ້ອນວ່າມັນມີຄູບາບາງອົງເພິ່ນບໍ່ສະບາຍ ເປັນຕຸ່ມເນາະ ເປັນຕຸ່ມ ແນມເບິ່ງກໍວ່າ ຄັນເຮົານີ້ບໍ່ຢາກເຂົ້າໃກ້ເດ້ເນາະ ແບບອະເຍືອງຄີງຫັ້ນນະ. ພຸດທະເຈົ້າເພິ່ນໄປອຸ້ມ ໄປອຸ້ມ ມັນຈະມີຮູບພຸດທະເຈົ້າອຸ້ມພະປ່ວຍນີ້ ເຮັດຈ່ອຍໆ ແລ້ວກໍມີຕຸ່ມຫັ້ນນະ. ເພິ່ນອຸ້ມຂຶ້ນມາ ເພິ່ນກໍເອົານ້ຳຕົ້ມນ້ຳຮ້ອນມາເຊັດຖູ ແລ້ວກໍບອກໃຫ້ພິກສຸທັງຫຼາຍ ສັ່ງພິກສຸທັງຫຼາຍເອົາໄວ້ວ່າ ພິກສຸທັງຫຼາຍ ເພິ່ນບອກວ່າ ບຸກຄົນໃດຮັກສາພິກຂຸຜູ້ອາພາດ ເທົ່າກັນກັບຮັກສາເຮົາຕະຖາຄົດ. ນີ້ຄືພວກເຮົາທັງຫຼາຍຕ້ອງມີຈິດອາສາ. ບໍ່ແມ່ນວ່າໃນພຸດທະສາສະໜາ ພຸດທະເຈົ້າເວົ້າໄວ້ ເຮົາຈຶ່ງຊິເຊື່ອ ບໍ່ແມ່ນ. ຕ້ອງມີຈິດສາກົນ ມີຄວາມເມດຕາເປັນທີໜຶ່ງ ມີຄວາມເມດຕາເປັນທີໜຶ່ງ ແລ້ວກໍມີຈິດອາສາ ແລ້ວບໍ່ສົນໃຈວ່າຄົນນັ້ນຈະຕ້ອງມີເງິນກ່ອນ ເຮົາຈຶ່ງຊິຮັກສາ ກໍບໍ່ແມ່ນ. ແຕ່ຖ້າເຮົາຫາກມີຈິດອາສາ ຫຼືວ່າມີຄວາມເມດຕາ ມີກະລຸນາ ເຮົາຈະເປັນຜູ້ທີ່ຮັກສາໂລກ ແມ້ແຕ່ໃນກາຍຂອງເຮົາ ແມ້ແຕ່ໃນໃຈຂອງເຮົາໄດ້ ແລະ ຮັກສາຄົນອື່ນໄດ້. ເຮົາກໍເປັນຜູ້ທີ່ສ້າງບຸນ ໃນນາມທີ່ເຮົາເປັນໝໍ ເຮົາກໍເປັນຜູ້ສ້າງບຸນ ແລ້ວກໍຂໍໃຫ້ພວກເຮົາທັງຫຼາຍພູມໃຈທີ່ໄດ້ສຶກສາໃນເລື່ອງນີ້ເນາະ ແລ້ວກໍກຽມພ້ອມທີ່ຈະຮັບໃຊ້ມວນມະນຸດໂລກ ຜູ້ທີ່ເຂົາເຈົ້າບໍ່ສະບາຍ ໂດຍສະເພາະແມ່ນປະຊາຊົນຄົນລາວເຮົານີ້ແຫຼະ ຫຼືວ່າເວົ້າແທ້ໆ ຜູ້ໃດກໍຢ່າໃນໂລກອັນນີ້ ບໍ່ຈຳແນກເຊື້ອຊາດ ສາສະໜາ ຜູ້ໃດທີ່ບໍ່ສະບາຍ ເຮົາມີໂອກາດໄດ້ປິ່ນປົວຮັກສາ ເຮົາກໍທຸ່ມເທຈິດໃຈຂອງເຮົາເພື່ອຮັກສາເຂົາເຈົ້າ. ຂ້ານ້ອຍກໍຂໍປະກອບຄຳເຫັນສ່ຳນັ້ນ ຂ້ານ້ອຍເວົ້າຫຼາຍໂພດ. ໂດຍ ສາທຸ ຂ້ານ້ອຍ. ພະອາຈານມະຫາວຽງສັກ ປະເດັນນີ້ເພີ່ມເຕີມບໍ່ຂ້ານ້ອຍ? ຄົງຈະແຈ້ງ. ພະອາຈານເພິ່ນອະທິບາຍສົມບູນແລ້ວ. ຍິ່ງກວ່າໄປສົມບູນນັ້ນ ໃຫ້ໄປສຶກສາໃນກູເກີນ. ທາງພະອາຈານໄຊຍະເດດເພິ່ນໃຫ້ແນວທາງໃຫ້ເຮົາໄດ້ໄປສຶກສາເພີ່ມເຕີມ. ທີ່ເວົ້າມາເມື່ອກີ້ ພິມເປັນພາສາອັງກິດເລີຍບໍ່ພະອາຈານ? ເປັນພາສາອັງກິດກໍໄດ້ເນາະ. ນີ້ກໍພະອາຈານເພິ່ນເກັ່ງທາງດ້ານພາສາອັງກິດອີກເນາະ. ອັນນີ້ຄືຜ່ານມາທາງຍາທ່ານ ຕອນຍາທ່ານພອງເປັນປະທານສົງຂອງລາວເຮົາ ເພິ່ນກໍເປັນອົງໜຶ່ງທີ່ໄປໃນເວທີຂອງສາກົນເນາະ ໃນການໄປຮ່ວມມືກັນ ການໄປຮ່ວມກອງປະຊຸມໃນແຕ່ລະປະເທດ. ອັນນີ້ກໍ ຫຼືວ່າມີຕ່າງປະເທດມາຢາກຖາມເປັນເວີຊັນຂອງພາສາອັງກິດກໍໄດ້ເດີ ມື້ນີ້ເດີ. ເອົາ ຕອນນີ້ຂໍອີກຄຳຖາມໜຶ່ງເນາະ ຈາກທາງນັກສຶກສາ. ຕອນນີ້ຍັງບໍ່ທັນເຫັນຄຳຖາມຈາກທາງນັກສຶກສານະ ທາງມະຫາວິທະຍາໄລສຸຂະພາບເນາະ. ຂໍຈັກອີກຄຳຖາມໜຶ່ງເນາະ. ເມື່ອກີ້ນີ້ຄືຊິແມ່ນເປັນຕົວແທນຂອງທາງຍາດໂຍມແລ້ວເນາະ ທີ່ຂຽນຂຶ້ນມາ ເພາະວ່າເຫັນເພິ່ນຈຸ້ມກັນຢູ່ນະ ວ່ານີ້ເຮົາຄືຊິ ເຮົາຖາມຄຳນີ້ແຫຼະ ຄືຊິປະມານນີ້ແຫຼະນະ ເມື່ອກີ້ນີ້ເນາະ. ເພິ່ນຖາມມາແລ້ວ ເພິ່ນຖາມໂດຍລວມແລ້ວນະ. ແຕ່ວ່າຕອນນີ້ທາງນັກສຶກສານີ້ ຂໍຈັກຄຳຖາມໜຶ່ງ ຊິເວົ້າໃສ່ໄມບໍ່? ເວົ້າໃສ່ໄມກໍໄດ້ເນາະ ເອົາແບບສົດເລີຍກໍໄດ້ ເວົ້າໃສ່ໄມແບບສົດໆເລີຍ. ເອົາ ມີບໍ່? ເອົາ ຍົກມືຂຶ້ນເລີຍ ຍົກມືຂຶ້ນ. ຖາມໄດ້ເນາະ ຖາມໄດ້ກ່ຽວກັບເລື່ອງລາວທາງພະພຸດທະສາສະໜາ. ນີ້ເປັນໂອກາດດີທີ່ທາງພະອາຈານທັງສອງ ຖືວ່າລ້ວນແລ້ວແຕ່ເປັນທາງຄູບາອາຈານທີ່ເປັນອົງທີ່ມີຄວາມຮູ້ຄວາມສາມາດໃນການເຜີຍແຜ່ທຳ ໃນການໃຫ້ຄວາມຮູ້ ໃນເລື່ອງລາວທາງພະພຸດທະສາສະໜາ, ດັ່ງທີ່ອາດຕະມາໄດ້ເວົ້າໄປຕັ້ງແຕ່ເບື້ອງຕົ້ນວ່າ ມື້ນີ້ຄືການເຕີມເຕັມວິຊາທີ່ເຮົາຮຽນມາ. ເຮົາອາດຈະຮູ້ທາງໂລກເປັນສ່ວນໃຫຍ່, ແຕ່ທາງທຳນີ້ເນາະ ກໍຖືວ່າເປັນອີກຈຸດໜຶ່ງທີ່ເຮົາຈະຕ້ອງໄດ້ຮູ້, ໂດຍສະເພາະແມ່ນໂລກທາງໃຈ. ດັ່ງທີ່ທາງພະອາຈານມະຫາວຽງສັກໄດ້ເວົ້າຕັ້ງແຕ່ເບື້ອງຕົ້ນເນາະ ຢູ່ໃນໂລຄະສູດ, ຜູ້ທີ່ບໍ່ເປັນໂລກທາງກາຍນີ້ນະ 100 ປີນີ້ 100 ປາຍປີກໍຍັງມີ, ແຕ່ວ່າໂລກທາງໃຈນີ້ ຊົ່ວຂະນະດຽວນີ້ກໍບໍ່ມີ ນອກເໜືອຈາກພະຂີນາສົບ ຫຼືວ່າພະອະລະຫັນ. ເອົາ ມີບໍ່? ຕອນນີ້ກະກຽມແລ້ວເນາະ. ຊິຈົດບໍ່? ຊິຈົດຖາມບໍ່? ເອົາ ເວົ້າໃສ່ໄມເລີຍ, ບໍ່ຖ້າຈົດກໍໄດ້ນະ. ເອົາ ເວົ້າໃສ່ໄມເລີຍ. ເອົາ ນີ້ ໄມຊິລອຍໄປຫານີ້. ເອົາ ເວົ້າເລີຍ. ຄົນບໍ່ກ້າຖາມນີ້ ໜຶ່ງ ຄົນທີ່ບໍ່ຈັກຖາມ ໜຶ່ງ ບໍ່ມີແນວຊິຖາມ, ບໍ່ມີແນວຊິຖາມ ຍ້ອນຫຍັງ? ຟັງບໍ່ຮູ້ເລື່ອງ ຈັກຊິຖາມຫຍັງ. ມີຕົວຢ່າງນາງມະນິກາ ຕົກນະລົກຍ້ອນຈິດສຸດທ້າຍ. ເຮັດບຸນແລ້ວຈະເລີນພາວະນາ, ຮັກສາສິນຈະເລີນພາວະນາ, ໄຫວ້ພະກ່ອນນອນ, ນັ່ງສະມາທິກ່ອນນອນ, ສະສົມບໍ່ສະສົມຫຼາຍກະສະສົມໜ້ອຍ, ນັ່ງບໍ່ໄດ້ກະກຳນົດສະມາທິເບິ່ງລົມຫາຍໃຈເຂົ້າອອກ, ເບິ່ງລົມຫາຍໃຈເຂົ້າອອກ ແລ້ວກະໃຫ້ມັນດັບໄປເອງ. ມື້ໜ້າມາກະເບິ່ງລົມຫາຍໃຈເຂົ້າອອກ ແລ້ວກະດັບໄປເອງ ຈັ່ງຊີ້ນະ, ກຳນົດລົມຫາຍໃຈເຂົ້າອອກຕະຫຼອດເວລາ. ວ່າມາ. ຜູ້ໃດຖືສິນຫ້າສົມບູນນັ້ນນະ ບໍ່ຕົກນະລົກແນ່ນອນ. ແມ່ນ. ຜູ້ໃດຖືສິນຫ້າສົມບູນ ຮະ? ອໍ ຖືບໍ່ໄດ້ບາງຂໍ້ກໍສະແດງວ່າສິນນັ້ນບໍ່ສົມບູນ, ຂາດຂໍ້ໃດຂໍ້ໜຶ່ງມັນກໍບໍ່ສົມບູນ. ຕ້ອງໃຫ້ມັນຄົບທັງຫ້າຂໍ້. ໂອ້ ແລ້ວແລ້ວເນາະ ຕອບແລ້ວ. ເອົາ ອັນນີ້ຄຳຖາມຈາກທາງນັກສຶກສາ. ຄຳຖາມນີ້ສົມພໍແລ້ວ ເພິ່ນຢ້ານໄມນີ້ ເພິ່ນຖາມກ່ຽວກັບເລື່ອງນີ້ເລີຍຂະນ້ອຍ. ເພິ່ນຖາມວ່າ ເວລາເຮົາເສັງຕື່ນເຕັ້ນ ມີວິທີໃດທີ່ວ່າຊ່ວຍເຮັດໃຫ້ຢຸດຕື່ນເຕັ້ນ? ໂອ້ ສົມພໍບໍ່ກ້າເວົ້າໄມຂະນ້ອຍ. ພະອາຈານເພີ່ມເຕີມ. ຢ່າຊິວ່າແຕ່ນັກສຶກສາ, ພະອາຈານທີ່ຂຶ້ນມານັ່ງຢູ່ນີ້ນີ້ນະ ຢູ່ທາງລຸ່ມຫັ້ນໃຈສັ່ນໃດ໋ ໃຈສັ່ນ ຮູ້ສຶກວ່າ ໜຶ່ງ ຄູ່ສົນທະນາແມ່ນໃຜ? ພະອາຈານວ່າທີ່ ປອ ໄຊຍະເດດ ວົງໂສພາ. ໃຜຊິບໍ່ຈັກພະອາຈານວ່າທີ່ ປອ ໄຊຍະເດດ? ເປັນນັກປາດແຫ່ງຍຸກ, ມີສະຕິປັນຍາດີ. ຄັນຜູ້ໃດໄປຮູ້ກິດຕິສັບເພິ່ນນີ້ ບໍ່ໃຫ້ເວົ້າ. ຢູ່ລຸ່ມຫັ້ນຮູ້ສຶກວ່າຊິສົນທະນາວິທີໃດກັບເພິ່ນ. ເພາະສະນັ້ນ ຢາກຮຽນ ຢາກເສັງໄດ້ ເພິ່ນກໍມີຄາຖາຢູ່. ມີຄາຖາຫຍັງ? ໂມມຈັນ ແລະກະມັນຈົມ. ສະໄໝທີ່ຮຽນພາສາບາລີນີ້ ກັບອາຈານມະຫາໄມ ສະໄໝທີ່ຮຽນພາສາບາລີນີ້ນະ ບາງຄົນນີ້ນະ ເອົາຈິງເອົາຈັງຕອນຊິຂຶ້ນຫ້ອງຮຽນ ມັນຕື່ນເຕັ້ນ ເວລາບັນຫາມາແກ້ບໍ່ໄດ້. ເພາະສະນັ້ນ ຄູບາອາຈານເພິ່ນໃຫ້ເບິ່ງກ່ອນ ເບິ່ງກ່ອນເຕັມທີ່ ແລ້ວກໍພັກຜ່ອນຈັກມື້ໜຶ່ງ ນອນ ກິນໃຫ້ອີ່ມແລ້ວກໍນອນ. ແຕ່ຖ້າເປັນລະບົບຂອງນັກທຳບາລີນີ້ນະ ຊ່ວງເຂົ້າຫ້ອງກ່ອນຊິຮຽນນີ້ ຄູບາອາຈານມີນະໂຍບາຍໃຫ້ນິສິດນັກສຶກສານັ່ງສະມາທິກ່ອນ ນັ່ງສະມາທິກ່ອນຈັກ 5 ນາທີ ນັ່ງຢູ່ໃນໂຕະນັ້ນລະ ຫຼັບຕາ ເບິ່ງລົມຫາຍໃຈເຂົ້າອອກ ຝຶກສະມາທິກ່ອນ 5 ນາທີ ຢ່າງຫຼາຍບໍ່ເກີນ 10 ນາທີ ແລ້ວຈັ່ງຄ່ອຍຮຽນ. ຄົນເຮົາມີຄວາມຕື່ນເຕັ້ນກ່ອນໜ້າຂໍ້ສອບໂຕນີ້ນີ້ນະ ມັນໜ້າຈະເຮັດໄດ້ ເພາະວ່າເຄີຍຜ່ານຫູຜ່ານຕາມາແລ້ວ ເປັນຫຍັງຈະເຮັດບໍ່ໄດ້? ເນື່ອງຈາກສະມາທິບໍ່ມີ. ຖ້າສະມາທິບໍ່ມີແລ້ວ ຕອບບັນຫາກໍບໍ່ໄດ້ ຕອບບັນຫາກໍຜິດໆຖືກໆ. ເພາະສະນັ້ນ ຝຶກສະມາທິ ຝຶກສະມາທິໃຫ້ຫຼາຍເດີ. ແຕ່ວ່າຊຸມື້ນີ້ຝຶກສະມາທິບໍ່ໄດ້ດອກ ຢູ່ແຕ່ໃນໜ້າຈໍ ສະມາທິຢູ່ໜ້າຈໍ ເຄຍຕອບເນາະ ແມ່ນບໍ່ພະອາຈານ? ເດີ ສາທຸຂະນ້ອຍເດີ. ຂອບໃຈທາງພະອາຈານມະຫາເນາະ. ອັນນີ້ຄືຫຼັກໆແມ່ນຝຶກສະມາທິເນາະຂະນ້ອຍເນາະ. ໂດຍຂະນ້ອຍ ພາໃຫ້ເອີ້ນວ່າບໍ່ເກີດຄວາມປະໝາດ ຫຼືວ່າບໍ່ຕື່ນເຕັ້ນ. ແຕ່ທີ່ຈິງໂອກາດດີຂະໜາດໃດ ເມື່ອກີ້ນີ້ຍື່ນໄມໄປໃຫ້ ຄັນເວົ້າໄມ ເວົ້າໄດ້ມື້ນີ້ນີ້ນະ ມື້ຕໍ່ໄປອາດຈະບໍ່ຕື່ນເຕັ້ນນະ. ແຕ່ວ່າປາກົດວ່າຍັງບໍ່ມີ ອາດຈະຢ້ານບໍ່ເຄີຍເຫັນເວທີແບບນີ້ຈັກເທື່ອເນາະ ອາດຈະບໍ່ເຄີຍໄດ້ຮ່ວມໃນການຟັງທຳ. ຖືວ່າມື້ນີ້ກໍເປັນໂອກາດດີກ່ອນທີ່ຈະໃຫ້ທາງພະອາຈານທັງສອງໄດ້ສະຫຼຸບ ເນື່ອງຈາກວ່າການຈັດງານໃນມື້ນີ້ກໍມີທາງຄະນະສົງ ໂດຍສະເພາະແມ່ນທາງຝ່າຍຂອງທາງ ອປສ ເມືອງສີສັດຕະນາກ ໂດຍມີທາງຍາທ່ານໃຫຍ່ ສອນນິນ ແກ້ວນາມ ເປັນປະທານ ອປສ ເມືອງ ເປັນເຈົ້າອະທິການວັດເພຍວັດ. ນອກເໜືອຈາກນັ້ນມີທາງຄູບາອາຈານມາຮ່ວມ ກໍມີທາງພະອາຈານສີທາດ ສິງປະທຸມ ທັງເປັນຫົວໜ້າຫ້ອງການຂອງ ອປສ ເມືອງສີສັດຕະນາກ. ໂດຍລຳດັບຕໍ່ໄປນີ້ ຂໍນິມົນທາງພະອາຈານສີທາດ ຕາງໜ້າທາງ ອປສ ເມືອງສີສັດຕະນາກ ໄດ້ມີຄຳເຫັນໃນການຈັດກິດຈະກຳ ກ່ອນເຮັດໃຫ້ທາງພະອາຈານທັງສອງໄດ້ສະຫຼຸບເນາະ. ອັນນີ້ກໍຈະໄດ້ຖືໂອກາດທາງພະອາຈານໄດ້ປະກອບຄວາມຄິດເຫັນອີກໜ້ອຍໜຶ່ງຂະນ້ອຍ. ຂໍນິມົນ. ໂດຍສະແດງຄວາມເຄົາລົບພະອາຈານວິທະຍາກອນທັງສອງອົງຂະນ້ອຍ ພ້ອມດ້ວຍພະມະຫາເຖລານຸເຖລະ ຕະຫຼອດເຖິງທ່ານຜູ້ເຂົ້າຮ່ວມຮັບຟັງການເສວະນາໃນມື້ນີ້. ຂ້ານ້ອຍໃນນາມຕາງໜ້າໃຫ້ ອປສ ເມືອງສີສັດຕະນາກ ກະມີຄວາມພາກພູມໃຈ ທີ່ທາງຄອບຄົວທ່ານເຈົ້າພາບ ພ້ອມດ້ວຍພະອາຈານນິລັນດອນ ວັງກອນວິໄລນີ້ ໄດ້ຈັດໃຫ້ມີການຖວາຍພະໄຕປິດົກ ແລະກະຟັງການເສວະນາໃນມື້ນີ້. ສິ່ງທີ່ໄດ້ກະຫຼາຍຢ່າງ, ແຕ່ຂໍອະນຸຍາດສະຫຼຸບຫຍໍ້ໆ ເພື່ອຈະໄດ້ເປັນແນວທາງໃນການປະຕິບັດ. ກະເຂົ້າໃຈໃນໂລກສອງໂລກ, ໂລກກາຍກັບໂລກໃຈ, ການເກີດ ແລະກະການບຳບັດ. ການເກີດໂລກກາຍມັນເກີດຈາກ ພະອາຈານເພິ່ນວ່າເກີດຈາກການບຽດບຽນ, ທຳຮ້າຍ, ການຂ້າສັດ ເກີດ. ການບຳບັດໃຫ້ຫາຍນີ້ກະຍາກຍາກ, ແຕ່ວ່າເພິ່ນວ່າຕ້ອງກິນອາຫານພໍດີພໍງາມໃນການບຳບັດ. ບາດນີ້ການເກີດໂລກທາງໃຈນີ້ກະເກີດຈາກຫຍັງ? ເກີດຈາກກຸສົນມູນ, ຄືເກີດຈາກຄວາມໂລບ, ຄວາມໂກດ, ຄວາມຫຼົງນີ້. ການບຳບັດກະຕ້ອງໄດ້ເຮັດໃຫ້ມີຈິດພາວະນາ ໃຫ້ມັນເປັນສະມາທິ ຄືເພິ່ນເວົ້າຢູ່ນີ້ລະ, ໃຫ້ມີສະຕິຄວບຄຸມໃນລົມຫາຍໃຈຂອງເຮົານີ້. ກໍຈະເກີດຄວາມສຸກໃນໃຈເຮົາຂຶ້ນ. ນອກຈາກນັ້ນກໍຫຼາຍໆຢ່າງທີ່ເພິ່ນໄດ້ກ່າວມາ, ສຸດທ້າຍກໍກ່າວເຖິງໝໍຊີວົກເປັນຜູ້ຮັກສາໂລກ. ອັນນີ້ສິ່ງທີ່ໄດ້ອັນໜຶ່ງກໍຄືໄດ້ຮ່ວມກັນຖວາຍປຶ້ມພະໄຕປິດົກໄວ້ໃນພະພຸດທະສາສະໜາ ເພື່ອຈະໄດ້ໃຫ້ພຸດທະສາສະນິກະຊົນ ຫຼືວ່າຜູ້ໃຝ່ຮູ້ໃຝ່ສຶກສາໄດ້ຄົ້ນຄວ້າຢູ່ໃນວັດເພຍວັດນີ້. ອັນທີສອງ ກໍຈະເຮັດໃຫ້ນຳໄປສຶກສາຄົ້ນຄວ້າແລ້ວ ສາມາດເອົາໄປບອກຕໍ່ ສອນຕໍ່ເປັນທອດໆ ຄືເຮົາຈູດຕະກຽງ, ເຮົາຈູດຕະກຽງກໍຈະເປັນແສງສະຫວ່າງອີກເຫຼັ້ມໜຶ່ງຕໍ່ໄປເລື້ອຍໆ ເປັນການຂະຫຍາຍພະທຳຄຳສອນຈາກໜັງສືທີ່ເພິ່ນລວບລວມໄວ້ ໃຫ້ສັງຄົມ ໃຫ້ຜູ້ໃຝ່ຮູ້ໃຝ່ສຶກສາໄດ້ເຂົ້າອົກເຂົ້າໃຈ. ອັນນີ້ສິ່ງທີ່ເປັນປະໂຫຍດ. ເພາະສະນັ້ນ ຂ້ານ້ອຍກໍຂໍສະແດງຄວາມຮູ້ບຸນຄຸນພະອາຈານ ພະວິທະຍາກອນທັງສອງ ທີ່ໄດ້ຮ່ວມເສວະນາໃຫ້ຜູ້ໄດ້ຮັບຟັງມາຮ່ວມນີ້ ໄດ້ຮັບຮູ້ ແລະ ເຂົ້າໃຈທັງຫຼາຍທັງປວງ. ແລ້ວກໍຂອບອົກຂອບໃຈພໍ່ແມ່ເຖົ້າແກ່ອາວຸໂສ, ນ້ອງນັກສຶກສາວິທະຍາໄລແພດສາດ, ວິທະຍາໄລສຸຂະພາບນີ້ ໄດ້ມາຮ່ວມຮັບຮູ້ຮັບຟັງໂດຍ ຂອບໃຈ. ສາທຸ. ຂໍສະແດງຄວາມບຸນຄຸນຂອບໃຈທາງພະອາຈານສີທັດ ທີ່ໄດ້ປະກອບຄວາມຄິດເຫັນໃນນາມ ອພສ ເມືອງສີສັດຕະນາກ. ລຳດັບຕໍ່ໄປກໍຈະໃຫ້ທາງພະອາຈານທັງສອງໄດ້ສະຫຼຸບເນາະ ກ່ອນທີ່ທາງຄະນະເຈົ້າພາບຈະໄດ້ຂຶ້ນຂຽນກັນບູຊາທຳເປັນລຳດັບຕໍ່ໄປ. ຂໍນິມົນຄະນະ. ກໍຂໍອະນຸໂມທະນາອີກເທື່ອໜຶ່ງກັບເຫດການທີ່ສຳຄັນທີ່ພວກເຮົາໄດ້ດຳເນີນມາຕະຫຼອດໄລຍະເວລາເກືອບ 1 ຊົ່ວໂມງບໍ ຂະນ້ອຍ ຊົ່ວໂມງປາຍ ຖືວ່າເປັນເຫດການທີ່ເປັນມົງຄຸນຢ່າງຍິ່ງ ສົມກັບວ່າເປັນງານອາຍຸວັດທະນະມົງຄຸນ ເປັນພາສາຂອງພະ ເປັນພາສາຂອງຄູບາ ອາຍຸວັດທະນະມົງຄຸນ. ຄັນພາສາໂຍມກໍ Happy Birthday ພາສາພະແມ່ນອາຍຸວັດທະນະມົງຄຸນ. ອາຍຸໝາຍເຖິງການດຳເນີນຊີວິດ ການໃຊ້ຊີວິດ, ວັດທະນະຄືຈະເລີນ, ມົງຄຸນກໍຄືຄວາມດີ. ກ່າວເຖິງວ່າເຮົາໃຊ້ຊີວິດມານີ້ເປັນຈັ່ງໃດເນາະ, ເຮົາຈັດຂຶ້ນເພື່ອຄຸນງາມຄວາມດີແກ່ການດຳເນີນຊີວິດ ແກ່ການໃຊ້ຊີວິດຂອງເຮົາ ແລະ ທີ່ສຳຄັນທີ່ສຸດມີພໍ່ແມ່ເພິ່ນມາຮ່ວມນຳ ຄືອາຈານນິລັນດອນເພິ່ນໄດ້ມີປະນິທານທີ່ແຕກຕ່າງໝູ່ ອາດຈະວ່າເປັນຄັ້ງທຳອິດໃນປະຫວັດສາດຂອງພຸດທະສາສະໜາໃນລາວ ທີ່ມີພະອາຈານອົງໜຶ່ງຈັດງານວັນເກີດ ຖວາຍພະໄຕປິດົກ ມີພໍ່ແມ່ມາຟັງ ແລ້ວກໍມີນັກສຶກສາມາຟັງພ້ອມ ມີເຖົ້າແກ່ ພໍ່ແມ່ອຸບາສົກອຸບາສິກາມາຮ່ວມຟັງ. ເຖິງວ່າເປັນງານນ້ອຍໆ ແຕ່ວ່າບໍ່ມີຄົນເຖິງ 400-500 ແຕ່ວ່າເປັນງານທີ່ສຳຄັນຫຼາຍ ເປັນມົງຄຸນຢ່າງຍິ່ງ. ນີ້ເປັນງານທີ່ຄວນຖືເອົາເປັນແບບຢ່າງ ຫຼາຍກວ່າທີ່ຈະເປັນງານແບບນັ່ງລຽນກັນເປັນແຖວ ແຈກເທົ່ານັ້ນລັງເທົ່ານີ້ລັງ. ອັນນັ້ນກໍເປັນເລື່ອງຂອງຊາວໂລກກໍຢ່າເຂົາ, ອັນນີ້ເຮົາເປັນຊາວທຳ ເປັນເລື່ອງຂອງເຮົາ. ຖືວ່າເຮົາກໍເຮັດໃນຮູບແບບຂອງເຮົາເປັນຄູບາ ເປັນມົງຄຸນອັນຍິ່ງໃຫຍ່. ກໍຂໍອະນຸໂມທະນານຳທັງເຈົ້າພາບ ທັງພໍ່ທັງແມ່ຂອງເພິ່ນ ແລ້ວກໍເພື່ອນກັນລະຍານະມິດຂອງເພິ່ນ ອຸບາສົກອຸບາສິກາທັງຫຼາຍ ຕະຫຼອດຮອດນັກສຶກສາຂອງພວກເຮົາ ເຖົ້າແກ່ໃນໂຮງ ພາຍໃນບ້ານແຫ່ງນີ້ ພ້ອມດ້ວຍຄູບາອາຈານກໍມາໃຫ້ກຳລັງໃຈ. ຂໍອວຍພອນໃຫ້ແກ່ອາຈານນິລັນດອນ ມີສຸຂະພາບເຂັ້ມແຂງ ມີພະລານາໄມສົມບູນ ສຶກສາປະຕິບັດທຳສືບໄປ ເພື່ອດຳລົງໄວ້ເຊິ່ງພະພຸດທະສາສະໜາ ຄຽງຄູ່ກັບຄູບາອາຈານ ພະສົງສາມະເນນພາຍໃນປະເທດລາວຂອງພວກເຮົາ ຂໍໃຫ້ສືບຕໍ່ ແລ້ວກໍອອກຕົນຍາດໂຍມໃຫ້ກຳລັງໃຈລູກຫຼານໃນມື້ນີ້ ໃຫ້ຄູບາອາຈານໃນມື້ນີ້ ເປັນແບບຢ່າງໃຫ້ແກ່ນ້ອງນ້ອຍນັກຮຽນໃນມື້ນີ້. ກໍຂໍໃຫ້ມີສຸຂະພາບເຂັ້ມແຂງເຊັ່ນດຽວກັນ, ຂໍໃຫ້ມີໂອກາດໄດ້ດວງຕາເຫັນທຳ ນຳຕົນໃຫ້ພົ້ນທຸກ ເຖິງສຸກອັນໄພບູນ ກ່າວຄືມັກຜົນນິບພານ ມີອາຍຸ ວັນນະ ສຸຂະ ພະລະ ທຸກທິວາລາຕິການດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ອີກເທື່ອໜຶ່ງກໍຂໍສະແດງຄວາມຂອບຄຸນເປັນຢ່າງຍິ່ງ ພະອາຈານໄຊຍະເດດ ວົງໂສພາ ກຳມະການສູນກາງ ອພສ ແລະ ພະອາຈານມະຫາວຽງສັກ ເດດສີສະຫວັດ ຄະນະກຳມະການເຜີຍແຜ່ສິນລະທຳທັງສູນກາງ ທັງເປັນຮອງຫົວໜ້າຄະນະກຳມະຖານຂອງກຳມາທິການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ຄະນະປະຈຳ ອພສ ນະຄອນຫຼວງວຽງຈັນ ທີ່ໄດ້ເມດຕາໃນການເສວະນາທຳເປັນພະວິທະຍາກອນໃນມື້ນີ້. ຖືວ່າເຮົາໄດ້ຟັງຫຼາຍຢ່າງ ໂດຍສະເພາະແມ່ນການຮັກສາໂລກ ໂລກໃນທາງພະພຸດທະສາສະໜາ. ອັນນີ້ກໍລ້ວນແລ້ວແຕ່ເຮັດໃຫ້ເຮົາໄດ້ຮັບຄວາມຮູ້ໃໝ່ໆເນາະ, ຄິດວ່າເປັນການຮັບຄວາມຮູ້ໃໝ່ກໍວ່າແມ່ນ ດັ່ງທີ່ເຮົາໄດ້ຟັງມາຫຼາຍບ່ອນຫຼາຍທີ່, ແຕ່ການມາຟັງເລື້ອຍໆ ການສະສົມຄວາມຮູ້ ອັນນີ້ເຮົາກໍຕ້ອງໄດ້ຟັງໄປເລື້ອຍໆເນາະ, ຟັງເລື້ອຍໆກໍຍ່ອມຈະເກີດປັນຍາ. ດັ່ງທີ່ທາງພະອາຈານເພິ່ນໄດ້ສະຫຼຸບແລ້ວໃນເມື່ອກີ້, ຖືວ່າພະອາຈານນິລັນດອນ ວັງກອນວິໄລເນາະ ເປັນຄະນະສົງ ເປັນພະສົງອີກອົງໜຶ່ງ ທີ່ມີບົດບາດ ໂດຍສະເພາະແມ່ນເພິ່ນຊອກສະແຫວງຫາ ເປັນພະທີ່ມັກສະແຫວງຫາຫຼາຍສິ່ງຫຼາຍຢ່າງໃນທາງພຸດທະສາສະໜາ, ໂດຍສະເພາະແມ່ນການຍ່າງຈາລິກ ການໄປຮ່ວມໂຄງການຕ່າງໆ. ການທີ່ເພິ່ນໄປຮຽນຮູ້ຫຼາຍບ່ອນຫຼາຍທີ່ນີ້ແຫຼະ ເພິ່ນກໍໄດ້ມາຈັດກິດຈະກຳນີ້ຂຶ້ນເນາະ, ກໍໄດ້ໄປປຶກສາອາດຕະມາວ່າ ໂອ້ ຂ້ານ້ອຍຢາກເຮັດກິດຈະກຳໃຫ້ມີຄວາມໝາຍຄວາມສຳຄັນ ເນື່ອງໃນວັນອາຍຸວັດທະນະມົງຄຸນ. ແຕ່ອາດຕະມາເຊື່ອແນ່ວ່າ ອາຈານນິລັນດອນເພິ່ນກໍຄົງຈະສຶກສາຫຼັກທຳມາຢ່າງດີ, ເພາະໃນທາງພຸດທະສາສະໜານະ ພຸດທະອົງໄດ້ຕັດກ່ຽວກັບເລື່ອງການດູແລມານດາບິດານີ້ນະ, ການຕອບແທນຄຸນມານດາບິດານີ້. ໂດຍສະເພາະແມ່ນເຮົາອາດຈະເຫັນ ຄັນຢູ່ທາງໂລກກໍມີການ Happy Birthday ຊື້ອັນໃດທີ່ເປັນຂອງກິນທີ່ພໍ່ແມ່ມັກໆ ແລ້ວກໍເປັນເສື້ອຜ້າອາພອນຕ່າງໆ. ນັ້ນເຮົາກໍຄິດວ່ານັ້ນຄືເປັນການຕອບແທນຄຸນຂອງເພິ່ນແລ້ວ. ແຕ່ໃນທາງພຸດທະສາສະໜານະ ເພິ່ນວ່າການກະທຳສິ່ງນັ້ນນັ້ນ ກໍຊື່ວ່າຕອບແທນຢູ່ ແຕ່ວ່າຍັງບໍ່ແມ່ນຕອບແທນທີ່ແທ້ຈິງ. ຈົນພະພຸດທະອົງໄດ້ຕັດວ່າ ການທີ່ເອົາພໍ່ແມ່ນີ້ນະ ໂທດແຫຼະ ຂຶ້ນບ່າທັງສອງຂ້າງນີ້ ພາເພິ່ນຍ່າງໄປຍ່າງມາ ໄປວຽກໄປງານ ໄປໃສກໍພາເພິ່ນໄປ ໂທດແຫຼະ ຈົນຮອດວ່າອຸດຈາລະປັດສາວະຢູ່ເທິງບ່າ ນັ້ນກໍຍັງບໍ່ຊື່ວ່າຕອບແທນເພິ່ນທີ່ແທ້ຈິງ. ການຕອບແທນເພິ່ນທີ່ແທ້ຈິງ ພໍ່ແມ່ນີ້ນະ ກໍຄືການພາເພິ່ນເຂົ້າວັດເຂົ້າວາ ຈາກເພິ່ນທີ່ບໍ່ມີສັດທາ ເຮັດໃຫ້ມີສັດທາ, ຈາກທີ່ຍັງບໍ່ທັນຮູ້ສິນຮູ້ທຳ ກໍດຶງເຂົ້າຫາສິນຫາທຳ ເຂົ້າໃນທາງພຸດທະສາສະໜາ. ເພາະສະນັ້ນ ອາຈານນິລັນດອນກະທຳໃນມື້ນີ້ນີ້ນະ ກິດຈະກຳຕ່າງໆນີ້ ຍິ່ງຄືນຳເອົາພະທຳຄຳສອນຂອງພຸດທະອົງ 84,000 ພະທຳມະຂັນ ກໍຄືການຖວາຍພະໄຕປິດົກ ດັ່ງທີ່ທາງພະອາຈານວິທະຍາກອນທັງສອງໄດ້ກ່າວແລ້ວວ່າສຳຄັນແນວໃດ ເລື່ອງລາວຂອງພະໄຕປິດົກຕ່າງໆ. ອາດຕະມາເຊື່ອແນ່ວ່ານີ້ແຫຼະເປັນກິດຈະກຳທີ່ສົມຄວນ ແລ້ວບໍ່ສະເພາະແຕ່ທາງພະເຈົ້າພະສົງທີ່ຈະສາມາດຈັດແບບນີ້ໄດ້. ເຮົາເປັນຄາລະວາດຍາດໂຍມ ຖ້າຢາກຈະເລີນກຸສົນ ແລ້ວກໍນິມົນຄູບາອາຈານໄປໃນງານວັນເກີດຂອງເຮົາ ແລ້ວກໍໃຫ້ພໍ່ແມ່ໄດ້ຮ່ວມແບບນີ້ນີ້ ອາດຕະມາຄິດວ່າຈະເປັນເລື່ອງດີເນາະ. ອັນນີ້ກໍຂໍຊື່ນຊົມນ້ຳຈິດນ້ຳໃສ ນ້ຳໃຈງົດງາມຂອງທາງພະອາຈານນິລັນດອນ ວັງກອນວິໄລ ທີ່ມີຄວາມກະຕັນຍູຕໍ່ມານດາບິດາເນາະ ຈຶ່ງຂໍອະນຸໂມທະນາເປັນຢ່າງຍິ່ງ. ລຳດັບຕໍ່ໄປກໍເຮົາທ່ານທັງຫຼາຍຈະໄດ້ຮ່ວມພາກັນສຽງສາທຸການອີກເທື່ອໜຶ່ງ. ຂໍຈະເລີນພອນທາງພໍ່ດັອກເຕີ ພູທອນ ວັງກອນວິໄລເນາະ ທີ່ເປັນໂຍມພໍ່ຂອງທາງພະອາຈານນິລັນດອນ ແລ້ວກໍທາງແມ່ບຸນຫອມເດ້ເນາະ ທອງວິລາວັນ ໄດ້ຂຶ້ນມາຖວາຍການບູຊາທຳແດ່ທາງພະອາຈານທັງສອງເນາະ ຖືວ່າທາງພະອາຈານກໍໄດ້ໃຫ້ຄວາມຮູ້ຫຼາຍຢ່າງ. ທາງພະອາຈານໄຊຍະເດດກໍປະຈຳພຳນັກພັກຢູ່ວັດອົງຕື້ເນາະ. ດຽວເດີ ໃຫ້ຂຶ້ນມາກຽນພ້ອມກັນ. ເອົາ ສາທຸເດີ ສາທຸ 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 ອະນຸໂມທາມິ. ສາທຸ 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 ອະນຸໂມທາມິ. ສຳລັບທາງພະອາຈານມະຫາວຽງສັກ ເດດສີສະຫວັດ ປັດຈຸບັນເພິ່ນໄດ້ວັດໃໝ່ເນາະ ມີຍາດໂຍມຖວາຍ ກຳລັງສ້າງເປັນເຂດທໍລະນີສົງ ເປັນວັດໃໝ່ ຢູ່ທາງບ້ານຊຽງດາເນາະ ພະອາຈານເນາະ. ຊື່ວັດ ວັດຄູນດີບໍ່ຂະນ້ອຍ? ຊື່ວັດຂະນ້ອຍ? ວັດປ່າມະຫາຄູນດີ. ວັດເນາະ ຊິໄດ້ອ່ານຊື່ໃໝ່ ເນື່ອງຈາກວ່າເປັນຊື່ວັດໃໝ່ເນາະ ອາດຈະເອົາທາງ ເພາະວ່າເພິ່ນເຄີຍຢູ່ວັດນາດີມາກ່ອນເດ້ ມີຄຳວ່າຄູນດີ ສາທຸ. ຕອນນີ້ທາງທ່ານເຈົ້າພາບເຈົ້າສັດທາເພິ່ນໄດ້ຖວາຍເນາະ ການບູຊາທຳໃຫ້ແກ່ທາງພະວິທະຍາກອນທັງສອງ. ທາງພໍ່ ດຣ. ພູທອນ ທີ່ຈິງກໍຕາມຍົດຕາມຕຳແໜ່ງເຕັມເພິ່ນແມ່ນສາດສະດາຈານເດ້ ເປັນ ສ. ເດ້ ສາດສະດາຈານເນາະ ສາດສະດາຈານ ດຣ. ພູທອນ ວັງກອນວິໄລ ກໍຖືວ່າເຄີຍເປັນອະດີດເນາະ ອະທິການບໍດີທາງມະຫາວິທະຍາໄລສຸຂະພາບ ຫຼືວ່າທາງແພດສາດມາກ່ອນ. ເພາະສະນັ້ນມື້ນີ້ກໍມີທາງຄະນະຄູອາຈານ ໂດຍສະເພາະແມ່ນທາງທ່ານ ໄມຟອງເນາະ ເພິ່ນກໍໄດ້ມາຮ່ວມ ທາງອະທິການບໍດີ ພ້ອມດ້ວຍທາງນັກສຶກສາເນາະ ໄດ້ເຂົ້າມາຮ່ວມ ກໍຕ້ອງຂໍອະນຸໂມທະນາຂອບໃຈທຸກພາກສ່ວນເດີ ມື້ນີ້ເດີ ໄດ້ມີສ່ວນຮ່ວມ. ພາກແລງທ່ານໃດທີ່ຍັງຢູ່ຕໍ່ເນາະ ກໍພະອາຈານນິລັນດອນ ເລີ່ມຈັກໂມງ 6 ໂມງເປັນຕົ້ນໄປບໍ ກໍຈະມີ ເພິ່ນວ່າ 5 ໂມງ 15 ແຕ່ວ່າຕອນນີ້ເວລາຄືຊິໃກ້ແລ້ວກະໜ້ອຍ ກໍຄົງຈະຕ້ອງໄດ້ເລດໄປອີກໜ້ອຍໜຶ່ງເນາະ. ອັນນີ້ກໍໄດ້ແຈ້ງທາງຍາດໂຍມໄວ້ເນາະ ເພິ່ນຈະປະຕິບັດທຳຢູ່ພັດທະສີມາເນາະ ຈະຍ້າຍຈຸດຂອງການປະພຶດປະຕິບັດເນາະ ສະແດງວ່າມື້ນີ້ໝົດມື້ນີ້ເອົາບຸນເຕັມທີ່ເນາະ. ລຳດັບຕໍ່ໄປ ຕອນນີ້ທາງພໍ່ ດຣ. ໂອ້ ຍັງຂຶ້ນມາຖວາຍຄະນະສົງອີກບໍ່? ຂຶ້ນມາທາງຍາທ່ານໃຫຍ່ເດ້ ແລ້ວຄັນຖວາຍທາງວາງປັດໄຈກໍຂຶ້ນມາຖວາຍທາງຍາທ່ານໃຫຍ່ສອນ. ໂດຍຄວາມເມດຕາຢ່າງສູງ ທາງພະເດດພະຄຸນຍາທ່ານໃຫຍ່ສອນ ນິນແກ້ວນາມ ຖືວ່າທາງອຳນວຍຄວາມສະດວກໃນພື້ນທີ່ຫຼາຍຢ່າງ ທາງຍາທ່ານກໍເປັນປະທານ ອພສ ເມືອງເນາະ ວຽກງານສົງຕ່າງໆ ທາງຄະນະສົງເມືອງສີສັດຕະນາກ ກໍຖືເປັນພໍ່ເປັນແມ່ທາງຄະນະສົງອີກອົງໜຶ່ງ ທາງຍາທ່ານໃຫຍ່ສອນ ນິນແກ້ວນາມ ໄດ້ນຳພາທາງຄະນະສົງຂັບເຄື່ອນວຽກງານຕ່າງໆ ແລະ ທາງຄະນະສົງກໍໄດ້ມາຮ່ວມ ທາງພະອາຈານສີທາດ ທາງພະອາຈານມະຫາໄມເນາະ ກໍເປັນອີກອົງໜຶ່ງທີ່ເປັນຄູບາອາຈານທີ່ຮຽນທາງດ້ານສຶກສາທາງພາສາບາລີມາ ຢູ່ສຳນັກດຽວກັນກັບທາງພະອາຈານມະຫາວຽງສັກເນາະ ຕອນຢູ່ສຶກສາມະຫາຢູ່ທາງປະເທດໄທ ກໍຄືວັດພິດໂສພາລາມ ຢູ່ທາງອຸບົນເນາະ ທາງຄະນະທີ່ຈົບມະຫາມາກໍຫຼາຍບ່ອນເນາະ. ຕອນນີ້ໃຫ້ທາງຄະນະເຈົ້າພາບເພິ່ນໄດ້ຖວາຍເນາະ ຖວາຍແລ້ວທັງໝົດ ແລ້ວກໍຈຶ່ງຈະໄດ້ກະກຽມຄາລະວະຮັບພອນຈາກທາງຄະນະສົງເນາະ. ສຳລັບທາງພະອາຈານທັງສອງກໍນິມົນນັ່ງຢູ່ກັບທີ່ເລີຍກັນນະ. ທາງສິລະວັດເດ້ ທາງອາຈານບຸນຫຼອມຍັງຢູ່ເນາະ. ຈະເລີນພອນເດີ ໄດ້ມານັ່ງປະຈຳທີ່ ເມື່ອເຈົ້າສັດທາໄດ້ຖວາຍແລ້ວກໍຈະໄດ້ຄາລະວະຮັບພອນຢາດນ້ຳ. ຍັງບໍ່ແລ້ວເດີຍາດໂຍມເດີ ຍັງອີກໜ້ອຍໜຶ່ງເນາະ ເຮົາຈະໄດ້ຮັບພອນກ່ອນ ເອົາຍອດບຸນເດ້ ຊິໄດ້ຍອດບຸນແລ້ວຍ່າງໜີນີ້ບໍ່ໄດ້ບຸນເດ້ ບຸນ ຍັງຍອດບຸນ. ເອົາ ຍາດໂຍມທີ່ຖວາຍການບູຊາທຳເພີ່ມເຕີມກໍເຂົ້າມາໄດ້ເດີ ສາທຸ. ກໍມີທາງຍາດໂຍມຫຼາຍທ່ານທີ່ໄດ້ມາຮ່ວມ ຢູ່ທາງມະໂຫສົດທີ່ເປັນແພດໝໍກໍມາຫຼາຍຢູ່ເນາະ ມີທາງດັອກເຕີກໍຫຼາຍທ່ານຢູ່ເດ້ ອາດຕະມາຫຼຽວເຫັນຢູ່ຕອນນັ້ນ ດັອກເຕີວາລີກັບແລ້ວບໍ່? ມີທາງດັອກເຕີວາລີເພິ່ນກໍມາຮ່ວມ ທີ່ຄົງຈະກັບແລ້ວເນາະ ມີຫຼາຍພາກສ່ວນ ທາງພໍ່ດັອກເຕີພູທອນ ແລ້ວກໍທາງແມ່ບຸນຫອມເນາະ ຖືວ່າເພິ່ນກໍເປັນໝໍ ເປັນແພດໝໍມາກ່ອນ ຖືວ່າທາງດ້ານການເຄນວັດຖຸທານຕ່າງໆ ທີ່ຂາດບໍ່ໄດ້ກໍມີເປັນຢາເນາະ ທີ່ເພິ່ນໄດ້ຖວາຍ ເອີ້ນວ່າທາງພາສາທາງພະເອີ້ນວ່າກິລະນະເພສັດນະ. ເອົາເຂົ້າມາເດີ ທາງແມ່ຄຳພຽນ ແສງປະເສີດ ພ້ອມດ້ວຍທາງຄະນະເນາະ ຍາດ ສາທຸ ອະນຸໂມທະນາບຸນເດີ. ທາງອາຈານມະຫາໄມເພິ່ນກໍໄດ້ມາຮ່ວມ ສາທຸ. ພະອາຈານມະຫາໄມຄົງຈະຢູ່ຮອດຕອນແລງເດ້ເນາະ ຂ້ານ້ອຍ ຢູ່ອົບອຸ່ນທາງພະອາຈານນິລັນດອນ. ເອົາຂຽນຍາທ່ານສອນໄດ້ແລ້ວເນາະ ໃຫ້ທາງຄະນະສົງ. ຕອນນີ້ຂໍໂອກາດທາງຄະນະສົງໜ້ອຍໜຶ່ງ ໃຫ້ທາງເຈົ້າພາບເພິ່ນໄດ້ຖວາຍວາງປັດໄຈແດ່ທາງຄະນະສົງ. ຖືວ່າເຮົາໄດ້ຖວາຍພະໄຕປິດົກພາສາລາວ. ເຫັນອາຈານນິລັນດອນວ່າຕອນພາກແລງກໍຈະມີການສູດສະຕິປັດຖານສີ່ ສະຕິປັດຖານສູດ ຈະເປັນພະສູດສຳຄັນໜຶ່ງທີ່ກ່ຽວກັບການປະພຶດປະຕິບັດທຳ ໄດ້ສູດໃນພາກແລງ. ໂດຍສະເພາະແມ່ນການພິຈາລະນາກາຍ ເວທະນາ ຈິດທຳເນາະ ກໍໄດ້ຮ່ວມສູດເດີ. ເພິ່ນອາດຈະພາສູດແປເດີເນາະ ໃນພາກແລງນະ ເພື່ອໃຫ້ໄດ້ຮູ້ຄວາມໝາຍ. ພວກທີ່ເຮົາສູດພາສາບາລີອາດຈະບໍ່ເຂົ້າໃຈ ແຕ່ບໍ່ໄດ້ໝາຍເຖິງວ່າພາສາບາລີບໍ່ສຳຄັນເດ້ ດັ່ງອາຈານເພິ່ນ ພະວິທະຍາກອນໄດ້ເວົ້າມານັ້ນແຫຼະນະ ບຸກຄົນທີ່ສູດພາສາບາລີແລ້ວດີຫາຍປ່ວຍມີແລ້ວເດ້ເນາະ ກໍມີຫຼາຍອີກເດີ ບໍ່ແມ່ນເລື່ອງທຳມະດາເນາະ. ພະອາຈານໄຊຍະເດດເພິ່ນເພີ່ມເຕີມແລ້ວວ່າ ທຸກພົບພູມນີ້ນະ ຈະຮັບຮູ້ເນາະ ເຮົາສູດພາສາບາລີເປັນພາສາທີ່ເຂົ້າໃຈທົ່ວເຖິງກັນຢູ່ທຸກພົບພູມ. ຕອນນີ້ທາງຄະນະເຈົ້າພາບໄດ້ເຄນວາງປັດໄຈເຄື່ອງໄທຍະທຳເປັນທີ່ຮຽບຮ້ອຍເນາະ. ລຳດັບຕໍ່ໄປ ຈະເລີນພອນທາງສາສະນະພິທີ ທາງອາຈານບຸນຫຼອມໄດ້ນຳພາເຈົ້າພາບສັດທາຄາລະວະ ແລະ ຮັບພອນຈາກທາງຄະນະສົງ. ບາດນີ້ເຊີນຄາລະວະເດີ ບາດນີ້. ກາເຍນະ ວາຈາຍະ ວະ ເຈຕະສະ ວາ ວຸດເທ ກຸກຳມັງ ປະກະຕັງ ມະຍາຍັງ ວຸດໂທ ປະຕິຄັນ ລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກຳມັງ ທຳໂມ ປະຕິຄັນນາຕຸ ອາຈະຍັນຕັງ ສັງວະລິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສະ ວາ ສັງເຄ ກຸກຳມັງ ສັງໂຄ ປະຕິຄັນນາຕຸ ອາຈະຍັນຕັງ ກະລັນຕະເລ ວະລິຕຸງ ວະ ສັງເຄ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ. ອິທິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂຣ ໂຄ ວິນັດສັນຕຸ ມາ ເຕ ພະວັດວັນຕະຣາ ໂຍ ສຸຂີ ທີຄາຍຸ ໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເຊີນຢາດນ້ຳເດີ. ອິມິນະ ປຸນຍະກຳເມນະ ປັດຊະຍະຄຸນຸດ ຕະລາ ອາຈາລິໂຍປະກາລາຈະ ມາຕາປິຕາຈະ ຍາຕະກາ ປິຍາມາມັງ ສຸລິໂຍ ຈັນທິມາ ລາຊະຄຸນະວັນຕາ ນາລາປິຈາ ພົມມາ ມາລາຈາ ອິນທາ ຈະຕຸໂລກະປາ ລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສະກະ ເວລິກາປິຈາ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງຈະຕິ ວິລັນເຕຕຸ ຂິບປັງ ປາເປຕະ ໂຫມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນັນຈະ ຂິບປະຫັງ ສຸລະເພ ເຈວະ ຕະນຸປາທາ ຕະນັງ ເຍ ສັນຕະເນ ຫິນາທຳມາ ຍາວະ ນິບພານະໂທ ມະມັງ ລັກຂັນຕຸ ສັບພະທາ ເຍວະ ຍັດສະ ສັດໂຕ ພະເວ ພະເວ ສຸຂີ ປັດສັນຕິ ປັນຍາ ສັນລິໂກ ລິຍາມິນາ ມາລາ ລະພັນຕຸ ໂນກະສັງຄາຕຸນຈາ ວິລິເຍສຸ ເມ ພຸດທາທິພາວະໂລ ນາໂທ ທຳໂມ ນາໂທ ອະນຸດຕະໂມ ນາໂທ ປັດເຈກະພຸດໂທຈະ ສັງໂຄ ນາໂທ ຕະໂລ ມະມັງ ເຕສຸ ທຳມານຸ ພາເວນະ ມາໂລກະສັງ ລະພັນຕຸ ມາຕຸກຳປັນຕາຈະ ນິຕຸກຂາ ພະຍາປັດຕາຈະ ນິພະຍາ ໂສກາປັດຕາ ຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕະວະຕາຈະ ອະເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ຕໍ່ໄປເຮົາຈະໄດ້ຖ່າຍຮູບພາບລວມເນາະ ໂດຍນິມົນທາງຍາທ່ານຂ້ານ້ອຍ ພ້ອມດ້ວຍທາງຄະນະສົງທີ່ມາຮ່ວມໄດ້ ມາຢືນຢູ່ທາງເບື້ອງໜ້າເນາະ ນິມົນທາງພະອາຈານທັງສອງ ພະອາຈານໄຊຍະເດດ ພະອາຈານມະຫາວຽງສັກ ແລ້ວກໍຂໍຈະເລີນພອນເດີ ທາງຄະນະພໍ່ດອກເຕີບູທອນ ພ້ອມດ້ວຍທາງຄະນະເນາະ ຮ້ອງເອົາກັນເດ້ເນາະ ໄດ້ມາຖ່າຍຮູບ ໃຫ້ທາງຄະນະເຈົ້າພາບ ແລ້ວກໍຜູ້ຊົງຄຸນວຸດທິເນາະ ເຂົ້າມາເປັນການຖ່າຍຮູບທີໜຶ່ງກ່ອນເນາະ ຊຸດທີໜຶ່ງ ແລ້ວກໍຊຸດທີສອງ ທາງນັກສຶກສາກໍໄດ້ກຽມຄວາມພ້ອມເອົາໄວ້ເດີ. ຈະເລີນພອນເດີ ຈະເລີນພອນ ມາເລີຍ ທາງແມ່ຂາວເດີ ທາງຄະນະ.